ຄົນເລີຍ. ສະບາຍດີພີ່ນ້ອງ ກິນເຂົ້າແລງແລ້ວບໍ່? ຫຼາຍໆຄົນເນາະ ຫຼາຍໆຄົນກໍຈະຄືຈະຖ້າໃນໂມງນີ້ເນາະ ມາຕົງຕໍ່ເວລາເນາະ ກ່ອນທີ່ວ່າອາມິງຈະໄດ້ອອກມາຫາເຈ້ນ້ອມ ມາລົມກັນເລື່ອງລາຍລະອຽດເລື່ອງການຊີ້ປະເດັນຫັ້ນ ກໍຄ່ອຍໆມາ. ເອົາ ພີ່ນ້ອງ ລໍກິນເຂົ້າກັນມາ. ເອົາ ກິນເຂົ້າກັນເຂົ້າມາກ່ອນພີ່ນ້ອງ. ກິນເຂົ້າແລງແລ້ວບໍ່ເນາະ? ກິນເຂົ້າແລງແລ້ວບໍ່? ໄລນີ້ບໍ່ແມ່ນການໄລສົດຂາຍເຄື່ອງເດີພີ່ນ້ອງເດີ ແຕ່ວ່າເປັນໄລເປັນການຊີ້ແຈງນັ້ນເອງເນາະ. ໂອ້ ຕົງປະເດັນ ຕົງໂມງເປະເນາະ. ຕັ້ງແຕ່ 8 ໂມງມານີ້ແຕກຫຍາບໆໆໆ ພີ່ນ້ອງ ເພາະວ່າປະເດັນນີ້ມັນເປັນຫຼາຍປະເດັນທີ່ວ່າຫຼາຍໆຄົນໃຫ້ຄວາມສົນໃຈຫຼາຍເນາະ. ເອົາ ເຂົ້າມາພີ່ນ້ອງ ຄັນໃຜບໍ່ທັນກິນເຂົ້າແລງ ຫຼືວ່າບໍ່ໄດ້ຊັກແບັດເຕີມນອກເຕີມເນັດ ກໍເຕີມກັນເຂົ້າມາພີ່ນ້ອງເນາະ. ໂອ້ຍ ເປັນແນວໃດ ກິນເຂົ້າແລງກັບຫຍັງນີ້ ກິນຊິແຊບຢູ່ບໍ່ເນາະ? ເລື່ອງນີ້ຈົບນີ້ກໍຄືຈະແມ່ນກິນເຂົ້າແຊບເນາະ ຄັນບໍ່ຈົບນີ້ກໍຄືຊິກິນບໍ່ແຊບ. ມັນເປັນແນວໃດພີ່ນ້ອງ? ເອົາ ເຂົ້າມາ ນ້ອງໆກໍ ໂອ້ ສຸດໃຈພີ່ນ້ອງເອີຍເນາະ. ໄວລຸ້ນອາຍຸ 19 ປີ ອາມິງບໍ່ຄິດວ່ານ້ອງນ້ອມຊິອາຍຸພຽງແຕ່ 19 ປີເດ້ພີ່ນ້ອງ. ສູ້ຊົນບຸກບືນຂະໜາດເນາະ ອັນນີ້ກໍຊົມເຊີຍເດ້ ເກັ່ງພີ່ນ້ອງເນາະ. ການເສຍສະຫຼົງເສຍສະຫຼະ ອັນນັ້ນກໍຄືກັນ. ເອົາ ເຂົ້າມາ ຢາກຮູ້ເລື່ອງຫຍັງກໍຄອມເມັນກັນເຂົ້າມາ ນີ້ ຢາກກັນເຂົ້າມາເບິ່ງພີ່ນ້ອງເອີຍ. ຟາດຫົວອັນເປັດນ້ອຍ ເປັດນ້ອຍກໍຢາກຕາຍວ່າພີ່ນ້ອງເອີຍເນາະ. ເອົາ ເລື່ອງນີ້ບໍ່ເປີດກໍຄືຊິບໍ່ແລ້ວ ເປີດຊະ ແມ່ນ ໃຫ້ມັນແລ້ວ ໃຫ້ມັນສະບາຍໃຈທັງສອງກ້ຳສອງຝ່າຍເນາະ. ສະບາຍດີ ບໍ່ຜິດນັດແລ້ວອີນ້ອມ ເຈ້ສູ້ໆ. ແມ່ນແລ້ວເນາະ ບໍ່ຜິດນັດອີ່ຫຼີ ເປັນຄົນຕົງຕໍ່ເວລາ ແລ້ວກໍໃຈຈິງໃຈຈິງຈັງເນາະ ສາມາດເປີດໂປງໄດ້. ອັນນີ້ກໍອາມິງໃນນາມຜູ້ເປັນອ້າຍຮັກຜູ້ໜຶ່ງເນາະ ອາມິງກໍສະແດງຄວາມຈິງໃຈຕໍ່ທຸກໆຄົນເນາະ ແລ້ວກໍຂໍຊື່ນຊົມຂອບໃຈ FC ທີ່ວ່າມີນ້ຳຈິດນ້ຳໃຈພາກັນມາຊຸກຍູ້ຊ່ວຍເຫຼືອອຸປະຖຳ. ແມ່ນແລ້ວ ຂອບໃຈຫຼາຍໆ ເນາະ ຂອບໃຈຫຼາຍໆ. ແລ້ວກະເລື່ອງໃນການທີ່ວ່າເຂົາເຈົ້າຂຽນມານີ້ ຢູ່ໃນສະເຕດໝອກສະເຕດເມັນນີ້ ຫຼາຍໆຄົນຢາກເຫັນສະເຕດເມັນເນາະ ພີ່ນ້ອງເນາະ. ບໍ່ເປັນຫຍັງເນາະ ຜູ້ໃດທີ່ວ່າມີຄອມເມັນ ຫຼືວ່າອີ່ຫຍັງຫັ້ນ ສາມາດຄອມເມັນໄດ້ເດີພີ່ນ້ອງເດີເນາະ. ຄອມເມັນແບບມີວຸດທິພາວະເນາະ ວຸດທິພາວະ ບໍ່ຕ້ອງໃຊ້ອາລົມເກີນເຫດຫຼາຍ. ຄັນວ່າຄົນຜິດກໍວ່າຜິດເນາະ ຖືກກໍວ່າໄປຕາມຖືກພີ່ນ້ອງ ມັນບໍ່ໄດ້ມີອີ່ຫຍັງຫຼາຍເນາະ. ຄົນເຮົາຊິວ່າເປັນຜິດໃຫ້ເປັນຖືກກໍບໍ່ໄດ້ ວ່າຖືກມາເປັນຜິດກໍບໍ່ໄດ້ເນາະ. ອາມິງກໍເປັນຄົນໜຶ່ງທີ່ວ່າຈິງໃຈຕໍ່ທຸກຄົນ ຮັກແພງທຸກໆຄົນເນາະ. ການທີ່ວ່າເປັນເນັດໄອດອລມັນກໍບໍ່ໄດ້ງ່າຍພີ່ນ້ອງເອີຍ. ເຮັດດີເຮັດບໍ່ດີມັນກໍຕ້ອງມີຄຳເວົ້າຄຳວ່າຢູ່ແລ້ວເນາະ. ໃນຄອບຄົວສັງຄົມມັນມີຢູ່ແລ້ວພີ່ນ້ອງ. ຂະໜາດຕົດເໝັນນີ້ນະພີ່ນ້ອງເອີຍ ເຂົາຍັງວ່າໃຫ້ພີ່ນ້ອງເນາະ. ມັນບໍ່ມີອີ່ຫຍັງດີໝົດ ແລ້ວກໍບໍ່ມີອີ່ຫຍັງຊົ່ວໝົດ. ເອົາ ເຂົ້າມາກຽມພ້ອມເປີດປະເດັນແລ້ວບໍ່ພີ່ນ້ອງເນາະ? ເປັນປົກໆເລີຍ ຟາດຫົວກະແຕກຍ້ອນເດີຫັ້ນ. ແມ່ນແລ້ວ ອັນນີ້ຄືເຫດຜົນພີ່ນ້ອງ ເຈ້ນ້ອມມິດສອງສາມມື້ຫັ້ນຍ້ອນຫຍັງ? ຍ້ອນໄປເອົາສະເຕດເມັນພີ່ນ້ອງເອີຍ. ມື້ດຽວສະເຕດເມັນຫຼາຍປານນີ້ ອັນນີ້ຊິໃຫ້ເບິ່ງເນາະ ແມ່ ແລ້ວຈະໃຫ້ກວດແນວໃດ ກໍຍັງຢາກວ່ານີ້ນະ. ມາເບິ່ງ ແມ່ນ ເປີດບັນຊີນັ້ນກໍພໍຈະເປັນເຊັ່ນເປັນບາເນາະ. ເອົ້າ ຕົງເວົ້າເວລາແຮງ I love ເຈ້ນ້ອມ ຈູ I love ເຈ້ນ້ອມ ຈຸບໆເນາະ. FC ອາມິງເອົາໄວ້ກ່ອນເດີ FC ປະທານເລຍເອົາໄວ້ກ່ອນ. ນອກຈາກເລື່ອງນີ້ແລ້ວ ແລ້ວກໍຄ່ອຍມາວ່າກັນໃໝ່ເນາະ. ຂໍຄວາມຈິງໃຈ ຂໍຄວາມໂປ່ງໃສ. ມື້ນີ້ເຈ້ນ້ອມກໍໄດ້ຫອບສະເຕດເມັນເນາະ. ໂອ້ ໜັກໜ່ວງຫຼາຍພີ່ນ້ອງ ຂະໜາດຄ່າປິ່ນນີ້ກໍຍັງຫຼາຍແສນແລ້ວເດ້ເນາະ. ເຈ້ນ້ອມກໍອາຍຸພຽງແຕ່ 19 ປີພີ່ນ້ອງເນາະ. ຫຼາຍຄຳຫຼາຍສິ່ງຫຼາຍໆຢ່າງ. ກ່ອນອື່ນໝົດກໍກ່ອນຈະຂໍເປີດປະເດັນນີ້ເນາະ ອັນນີ້ມັນບໍ່ແມ່ນໂຫນກະແສເນາະພີ່ນ້ອງ. ແມ່ນ ລົມກັນແບບເປັນຄວາມໂປ່ງໃສ ຕົງໄປຕົງມານັ້ນເອງພີ່ນ້ອງ. ເອົາ ພີ່ນ້ອງ ເປັນແນວໃດ ໝູ່ຄູ່ອັນທີ່ວ່າອັນເຊືອກອັນນັ້ນເນາະ. ສຽງຂ້ອຍ ໂອເຄ ສຽງຂ້ອຍເບິດບໍ່? ໂອ້ຍ ສຽງຂ້ອຍແທ້ເນາະ ຕາກະຈົນໂກນຍ້ອນພີ່ນ້ອງເອີຍເນາະ. ເອົາ FC ກໍບໍ່ຕ້ອງຖົກບໍ່ຕ້ອງຖຽງກັນເນາະ FC ທາງປະທານໂຈເຊບ ແລ້ວກະ FC ທາງເຈ້ນ້ອມເນາະ. ດີກໍວ່າດີ ຊົ່ວກໍວ່າຊົ່ວ ຖືກຕ້ອງກໍວ່າກັນໄປ. ເຈ້ນ້ອມຄືບໍ່ປາກແດ່ ມັນຄືເຈ້ນ້ອມປາກຫຼາຍບໍ່ໄດ້ພີ່ນ້ອງ. ແມ່ນ ເນາະ ປາກຫຼາຍກໍຜິດອີກ. ເພາະວ່າຄົນອາຍຸພຽງແຕ່ 19 ປີພີ່ນ້ອງ ໜຶ່ງ ວຸດທິພາວະຍັງບໍ່ຫຼາຍເນາະ. ແລ້ວຫຼາຍໆຄົນເວົ້າວ່າເຈ້ນ້ອມນີ້ບໍ່ມີອັນນ່າການສຶກສາ. ໂອ້ຍ ຈຸເຈົ້າເອີຍ ເວົ້າແທ້ ອາມິງໄປສືບມາແລ້ວ ເຈ້ນ້ອມຈົບແຕ່ ມ.7 ແມ່ນບໍ່ເນາະ? ແມ່ນ ຈົບ ມ.6 ມ.7 ກະ ຈົບ ມ.7 ຈົບຢູ່ໃສເນາະ? ຈົບຢູ່ນ້ຳບາກ. ແນ່ ຈົບຢູ່ນ້ຳບາກ. ແລ້ວອາຊີບຂອງນ້ອງຊິມາຮອດຈຸດນີ້ນີ້ ກໍຄືເປັນນັກຮ້ອງມາກ່ອນອີກ. ແມ່ນ ເດ້ພີ່ນ້ອງ ການທີ່ສູ້ຊີວິດເປັນຊີວິດເດັກບ້ານນອກມາສູ້ໃນເມືອງ ມັນກໍບໍ່ງ່າຍພີ່ນ້ອງເນາະ ກ່ອນຊິຜັກດັນຕົວເອງມາຮອດຈຸດທຸກມື້ນີ້. ແລ້ວເລື່ອງນີ້ອາມິງເວົ້າຍາວປານຫາງວ່າວເນາະ ແຕ່ຫຼັກໆທຸກຄົນກໍຢາກຖາມ ຢາກເບິ່ງສະເຕດເມັນນີ້ເນາະ. ເອົ້າ ພ້ອມແລ້ວບໍ່? ພ້ອມເປີດແລ້ວບໍ່ເນາະ? ເລີ່ມ ເລີ່ມໄດ້ບໍ່ເນາະ? ເລີ່ມເລີຍ. ເລີ່ມແລ້ວ ອາມິງກໍຊິມາຊີ້ແຈງເດ້ພີ່ນ້ອງເນາະ. ມາມື້ນີ້ບໍ່ໄດ້ມາແກ້ໂຕ ແຕ່ວ່າເພື່ອຄວາມໂປ່ງໃສ ຢາກໃຫ້ບັນຫານີ້ຈົບລົງດ້ວຍດີ ບໍ່ຢາກໃຫ້ FC ໄປໂຟກັສເລື່ອງໃດເລື່ອງໜຶ່ງ ຍັງບໍ່ຮູ້ຊ້ຳວ່າຕົວເອງເຂົ້າມາແລງຊິກິນຫຍັງເນາະ. ຄາແຕ່ໄປຄອມເມັນຜູ້ນັ້ນ ຄາແຕ່ໄປຄອມເມັນຜູ້ນີ້ ຄັນວ່າມັນຊິເອົາຜິດກັນ ໄປໄລ່ ໄປດ່າກັນ ໄປຄອມເມັນກັນ ໄປຟ້ອງກັນ ໂອ້ຍ ພີ່ນ້ອງເອີຍ ຄຸກກໍຊິບໍ່ມີບ່ອນປະບ່ອນວາງນັ້ນເອງພີ່ນ້ອງເນາະ. ອັນຄອມເມັນກໍຄອມເມັນໄດ້ ກໍບໍ່ຕ້ອງວ່າໃຫ້ເພິ່ນຫຼາຍ ໂຕກໍບໍ່ໄດ້ສ້າງຄວາມດີອີ່ຫຍັງໃຫ້ເພິ່ນເນາະ. ແລ້ວເປັນຫຍັງພີ່ນ້ອງ ອາມິງບໍ່ເຄີຍໄປຊ່ວຍຜູ້ໃດ ຍ້ອນຈັ່ງຊີ້ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງ ເວົ້າມາເລື່ອງເທື່ອລະເລື່ອງເນາະ. ມາ. ມື້ນີ້ອາມິງ ແລະກະນ້ອງນອມ ຂໍອະນຸຍາດອອກມາເວົ້າກ່ຽວກັບປະເດັນທີ່ກຳລັງເປັນວິພາກວິຈານໃນສັງຄົມ ທີ່ກ່ຽວກັບເລື່ອງການເປີດຮັບບໍລິຈາກຂອງນ້ອງຄັ້ງນີ້. ແມ່ນແລ້ວ. ເນາະ ເຊິ່ງໄດ້ມີບັນຊີສ່ວນໂຕ ແມ່ນ. ໃນການຮັບເງິນ. ແມ່ນ. ແລ້ວຈຶ່ງເຮັດໃຫ້ເກີດຄວາມສັບສົນຕໍ່ FC ແລະກະຜູ້ທີ່ວ່າຊ່ວຍສະໜັບສະໜູນນ້ອງຮັດເນາະ. ແມ່ນ. ແລະກະຫຼາຍໆຄົນກໍຕັ້ງຂໍ້ສົງໄສເລື່ອງຄວາມໂປ່ງໃສທີ່ມາຂອງເງິນຈຳນວນດັ່ງກ່າວນີ້ ມັນເປັນແນວໃດ ຍອດເທົ່າໃດແທ້ເນາະ. ແມ່ນ. ອັນນີ້ອ້າຍວ່ານ້ອງກໍອາດຈະມີການສັບສົນ. ປະເດັນຫຼັກໆທີ່ເຂົາເຈົ້າຢາກຖາມມີຫຼາຍໆຍອດ ອ້າຍກໍໄປອ່ານມາເນາະ. ຄືປະເດັນຫຼັກໆ ຂໍອະນຸຍາດອ້າຍໂຈເຊບກ່ອນເນາະ ເພາະວ່າອ້າຍໂຈເຊບກໍເປັນອ້າຍ ເຮົາກໍຕ້ອງຄວນໃຫ້ກຽດເພິ່ນ ອ້າຍ ບໍ່ແມ່ນອ້າຍໂຈໝອຍເນາະ. ອັນນີ້ເຮົາຄວນໃຫ້ກຽດ ແລ້ວອາມິງສຸດທ້າຍມາຈັ່ງຈະໃຫ້ເຈ້ນອມອອກມາຂໍໂທດປະທານໂຈເນາະ. ເວົ້າຫຼາຍຄໍແຫ້ງ ກິນນ້ຳສາກ່ອນພີ່ນ້ອງ ນ້ຳຈິງໃຈ ກິນຈັ່ງໃດກໍແຊບພີ່ນ້ອງເອີຍ. ເຮົາບໍ່ເຮັດແມ່ ນ້ອງກໍວ່ານ້ອງ ອ້າຍກໍວ່າອ້າຍ ໂອ້ ໄປວ່າໂຈ ຈັ່ງວ່ານັ້ນບໍ່ໄດ້ເນາະ. ປະເດັນເລື່ອງແລກໆເນາະ ເປີດສະເຕດເມັນຢ່າງໂປ່ງໃສຕໍ່ທຸກຄົນ. ຫຼາຍຄົນກໍຢາກຈະຮູ້ເນາະ ວ່າໂຕບ່ວງເງິນ 20 ລ້ານເດເນາະ ປະເດັນເລື່ອງໂຕ 99 ລ້ານເດ ແລ້ວກະສະເຕດເມັນເນາະ ທີ່ເອົາມາເປີດເຜີຍ ມັນເປັນພຽງແຄ່ໃບໜ້າສຸດທ້າຍ ບໍ່ເຫັນລາຍການທີ່ຈະໂອນເຂົ້າສ່ວນເງິນ 200 ລ້ານ ທີ່ບອກວ່າເງິນລາວທີ່ຄ້າງຢູ່ໃນບັນຊີຫັ້ນ 200 ລ້ານເນາະ. ພຽງແຕ່ອ້າຍໂຈເຊບເພິ່ນຍັງບອກອີກພີ່ນ້ອງ. ອ້າຍໂຈເຊບນີ້ອາມິງກໍຍອມຮັບເນາະ ເພິ່ນກໍເປັນຄົນໜຶ່ງທີ່ວ່າມີວຸດທິພາວະໃນການຂຽນ ໃນການເວົ້າການວ່າ. ນ້ອງເວົ້າແຕ່ໃຫ້ອ້າຍໂຈເຊບ ອ້າຍໂຈໝອຍ ອ້າຍໂຈໝອຍຫັ້ນນະ ແຕ່ນ້ອງເບິ່ງບໍ່ວ່າລາວບໍ່ເຄີຍໄປເວົ້າໃຫ້ນ້ອງວ່າອີນອມເນາະ. ອັນນີ້ມັນກະ ລາວກໍເປັນຄົນໜຶ່ງທີ່ວ່າມີວຸດທິພາວະນັ້ນເອງເນາະ. ນ້ອງອາດຈະມີຄວາມໃຈຮ້ອນ ສະຕິແຕກເນາະ ໄປດ່າໄປໂຈມອກໂຈມອຍ ໄປເຮັດຄລິບຈັ່ງຊັ້ນຈັ່ງຊີ້ ອັນນີ້ແມ່ນນ້ອງຜິດພາດເນາະ. ນ້ອງເຮົາບໍ່ຄວນ ເຮົາຕ້ອງຮູ້ທີ່ສູງທີ່ຕ່ຳເນາະ ດຳຂາວຊົ່ວດີຕຸ້ຍຈ່ອຍ ທຸກສິ່ງທຸກຢ່າງມັນມີສອງດ້ານສະເໝີເນາະ. ຂະໜາດຫຼຽນມັນກໍຍັງມີສອງດ້ານເນາະ. ຄັນວ່າເຮົາຜິດກໍວ່າເຮົາຜິດ ຄັນວ່າເຮົາຍອມຂໍໂທດ ເຮົາກໍຕ້ອງຍອມຂໍໂທດ ສັກສີກິນບໍ່ໄດ້ເນາະ. ແຕ່ວ່າເຮົາຈະຢູ່ໃນສັງຄົມແນວໃດ ໃຫ້ມັນຢູ່ໄປກັນຍາວໆ ພີ່ນ້ອງເນາະ. ເອົາ ບາງຄົນກໍຍັງຄອມເມັນຜິດກັນຢູ່ເນາະ ຍັງຄອມເມັນຜິດກັນຢູ່ ບໍ່ຟ້າວ ເອົາເທື່ອລະອັນ. ແລ້ວທຸກຄົນຮູ້ບໍ່ວ່າຂໍ້ຜິດພາດຂອງເຈ້ນອມນີ້ຜິດພາດຢູ່ບ່ອນໃດ? ນ້ອງຮູ້ຕົວເອງບໍ່? ຮູ້. ຢູ່ຈຸດໃດເນາະ? ໜຶ່ງແມ່ນເປີດບັນຊີສ່ວນຕົວ. ແມ່ນ. ແລະບໍ່ຄິດບໍ່ຝັນວ່າ ອັນນ່າ ຊິມີຄົນມາໄລ່ຖາມ ເຈ້ນອມກໍເລີຍບໍ່ລະອຽດໃນການເຮັດບັນຊີ. ແມ່ນແລ້ວ ມື້ນັ້ນກໍແຮງສັບສົນ ກໍເລີຍໄດ້ຂຽນເປັນເຈຍອອກມາ. ແມ່ນແລ້ວເນາະ. ອັນນີ້ເຈ້ນອມຍອມຮັບຜິດ. ໂດຍນ້ອງເນາະ ຄືຍອມຮັບຜິດແມ່ນໂຕນີ້ ຂໍ້ຜິດພາດຂອງນ້ອງ. ແລ້ວມື້ນັ້ນຄືອ້າຍໂຈເຊບບອກວ່າໃຫ້ນ້ອງເອົາບັນຊີ ແລ້ວສະເຕດເມັນອອກມາໂຊ. ແມ່ນ. ເນາະ ແລ້ວຫຼັງຈາກນັ້ນນ້ອງຂາດສະຕິເນາະ ຂາດສະຕິ ຂາດມີຄວາມຜິດພາດ ນ້ອງເລີຍຮີບຟ້າວຮີບຟັ່ງເອົາຈອກເອົາເຈຍມາຈົດເນາະ ເອົາມາຈົດແລ້ວກໍເອົາມາໂຊ. ອັນນີ້ມັນເຮັດສາມາດໃຫ້ມັນເປັນຈຸດບອດຂອງນ້ອງໄດ້ ເພາະວ່າລາຍຮັບລາຍຈ່າຍມັນບໍ່ຊັດເຈນ. ພຽງແຄ່ນ້ອງຢາກໃຫ້ອ້າຍໂຈເຊບ ມື້ນັ້ນນ້ອງກໍຂໍວ່າ ອ້າຍໂຈເຊບເອີຍ ນ້ອງຂໍເວລາແດ່ເດີ ດຽວນ້ອງຈະແລ້ວວຽກແລ້ວງານແລ້ວ ນ້ອງຈະໄປເອົາສະເຕດເມັນມາ ມາກວດເບິ່ງລາຍຮັບລາຍຈ່າຍຕົວຈິງມັນເປັນແນວໃດ ແລ້ວນ້ອງຈັ່ງຈະເອົາມາແຈ້ງໃຫ້ສັງຄົມໄດ້ຮັບໄດ້ຮູ້ນຳກັນ ໃຫ້ໂປ່ງໃສນຳກັນ. ອັນນີ້ມັນຈັ່ງຈະຖືກຕ້ອງເນາະ. ອັນນີ້ຄືຈຸດທີ່ວ່ານ້ອງຜິດພາດເນາະ. ແລ້ວຕົວທີສອງ ໂຕທີ່ບ່ອນນ້ອງຜິດພາດນີ້ກໍຄືວ່າ ບໍ່ໄດ້ແຍກບັນຊີສ່ວນໂຕ ຮັບບໍລິຈາກອອກບັນຊີສ່ວນໂຕຢ່າງເປັນລະບຽບເນາະ. ແມ່ນ. ແລ້ວບັດນີ້ເງິນທຸກບາດທຸກກີບທີ່ເຂົ້າມານີ້ນະເນາະ ທີ່ນຳໄປໃຊ້ໃນສ່ວນໂຕນີ້ ນ້ອງໄດ້ເອົາໄປນຳໄປໃຊ້ສ່ວນໂຕບໍ່? ບໍ່. ບໍ່ໄດ້. ບອກເລີຍວ່າເງິນທຸກກີບທຸກບາດແມ່ນໄປມອບໃຫ້ເຂົາເຈົ້າ ແລະຊື້ເຄື່ອງໃຫ້ເຂົາເຈົ້າເບິດ. ຊື້ເຄື່ອງໃຫ້ເຂົາເຈົ້າໝົດເນາະ. ແມ່ນ. ເພາະວ່າອາມິງມາເບິ່ງແລ້ວ ອາມິງກໍຈົດແຍກແຍະອອກມາ ມັນກໍມີຫຼາຍໆຍອດ ພີ່ນ້ອງ ຢາກໃຫ້ມັນລະອຽດໝົດກໍຢາກຍາກໜ້ອຍໜຶ່ງເນາະ. ເພາະວ່າເງິນຢູ່ໃນບັນຊີນີ້ ໂຕລ່າສຸດນີ້ມັນກໍເປັນຍອດລວມທັງໝົດແມ່ນ642 ລ້ານເນາະ. ເອົາບິກມາຈົດພີ່ນ້ອງ ເອົາບິກມາຈົດ. ຈັກໜ້ອຍຊິເວົ້າວ່າ ເວົ້າປາກເປົ່າລ້າໆ ເອົາບິກມາຈົດ ຈັ່ງຊິຮູ້ວ່າຍອດນັ້ນເທົ່າໃດເດີ. ຈັ່ງຊິຮູ້ວ່າຍອດນັ້ນເທົ່າໃດ ເອົາບິກມາຈົດເນາະ. 642 ລ້ານ ຍອດທັງໝົດ. ແລ້ວການທີ່ວ່ານ້ອງນອມນີ້ໄດ້ເອົາເງິນໄປຊ່ວຍເຫຼືອນີ້ ເອົາຈ່າຍໄປນັ້ນໄປນີ້ ໄປໃສ່ນ້ຳມຸກນ້ຳມັນ ຊ່ວຍເຫຼືອຄ່າເຮືອ ຄ່ານ້ຳມັນລົດ ລ້ຽງເຂົ້າທີມງານ ຄ່າເຊົ່າໂຮງຮອກໂຮງແຮມນີ້ເນາະ. ອັນນີ້ໄປໃສ່ຫຼາຍໆຢ່າງພີ່ນ້ອງເນາະ ທັງຊື້ທໍ່ນອກທໍ່ນ້ຳ ຍັງມີຫຼາຍໆຢ່າງນະ ຍັງໄດ້ຈົກເງິນຕົວເອງໄປແດ່ເນາະ. ອັນນີ້ກໍຈະຄືຄ່າໃຊ້ຈ່າຍຫຼາຍໆຢ່າງເນາະ. ແລ້ວກໍມື້ນີ້ນ້ອງນອມບໍ່ໄດ້ອອກມາແກ້ໂຕພີ່ນ້ອງ. ແມ່ນ ເນາະ ບໍ່ໄດ້ອອກມາແກ້ໂຕ ມີແຕ່ນ້ອມຮັບຄວາມຜິດພາດ ແມ່ນ ໃນຄັ້ງນີ້ ຂາດຄວາມລະອຽດ ຂາດຄວາມເອົາໃຈໃສ່ຫຼາຍໆຢ່າງພີ່ນ້ອງເນາະ. ເພາະວ່າ 19 ປີຍັງບໍ່ມີປະສົບການຢູ່ໃນກັບການຢູ່ໃນສັງຄົມເນາະ. ອັນນີ້ຈະມີ ນ້ອງມີຫຍັງແດ່ທີ່ວ່າຈະອອກມາແນະນຳຄຳເວົ້າໃນມື້ນີ້ ໂດຍທີ່ວ່າມີຄວາມຜິດພາດແທ້ເນາະ ແລ້ວກໍຂໍໂທດສັງຄົມແນວໃດ ແລະ ສຸດທ້າຍອາມິນຈະມາແຈ້ງເບິ່ງວ່າຍອດການໃຊ້ການຈ່າຍຍັງມີເງິນເທົ່າໃດເນາະ. ໂດຍ ກ່ອນອື່ນເຈ້ນ້ອມຕ້ອງຂໍໂທດ FC ທຸກຄົນທີ່ບໍ່ລະອຽດໃນບັນຊີ. ບໍ່ລະອຽດໃນບັນຊີນີ້ຕ້ອງຂໍໂທດຫຼາຍໆ ແລະ ຜິດພາດຢ່າງແຮງທີ່ບໍ່ລະອຽດໃນບັນຊີ. ແລ້ວຕໍ່ມາກໍຕ້ອງຂໍໂທດ ອັນນ່າ ອ້າຍໂຈເຊບ. ໂອ້ ອ້າຍໂຈເຊບ ເນາະ. ແມ່ນ ເພາະວ່າຕອນນັ້ນນ້ອງກໍສະຕິແຕກ ສະຕິ ຄິດບໍ່ໄດ້ເລີຍ ກໍເລີຍພູມພາງອັດຄລິບລົງໄປເລີຍ. ພຽງແຕ່ຢາກຮ້າຍຢາກດ່າ ເພາະວ່າ ແມ່ນ ນ້ອງໃຊ້ອາລົມເກີນກວ່າເຫດເນາະ. ຕອນນັ້ນແບບນ້ອງກໍມຶນແຮງຫັ້ນນະ. ອ້າຍເຂົ້າໃຈວ່າໃນຄວາມມຶນວ່າເຮົາເຮັດດີແລ້ວ ແລ້ວເປັນຫຍັງຍັງມີຄົນມາແຊະມາເວົ້າເຮົາຢູ່ ກໍພຽງແຕ່ນ້ອງຕອບອ້າຍໂຈເຊບວ່າ ອ້າຍໂຈເຊບ ນ້ອງຂໍເວລາກ່ອນເດີ ແລ້ວວຽກແລ້ວງານນີ້ນ້ອງຈະໄປເອົາສະເຕດເມັນອອກມາ ແລ້ວນ້ອງຈະເອົາມາແຈ້ງວ່າລາຍຮັບລາຍຈ່າຍມັນມີເທົ່າໃດເນາະ ມັນພຽງແຄ່ນີ້. ອ້າຍໂຈເຊບກໍຈະໃຫ້ໂອກາດນ້ອງເນາະ ເພາະວ່ານ້ອງອາດຈະຂາດໃນຈຸດນີ້ເນາະ ນ້ອງເນາະ. ແມ່ນ ອັນນີ້ອ້າຍຈະເວົ້າວ່າຂໍ້ທີ່ນ້ອງຜິດພາດ ແລ້ວອີກຢ່າງໜຶ່ງອ້າຍກໍຢາກໃຫ້ຕັກເຕືອນນ້ອງ ກໍຄືໜຶ່ງວ່າເຮົາເປັນຄົນດັງ ບໍ່ແມ່ນວ່າເຮົາມີ FC ຫຼາຍແລ້ວເຮົາຊິເຮັດຫຍັງກໍໄດ້ເນາະ ເນາະ. ການທີ່ວ່າເຮົາ FC ນີ້ກໍສ່ຳວ່າເຮົານີ້ເປັນຫົວໜ້າແກ້ງເຂົາເຈົ້າ FC ອ້າຍໂຈເຊບເພິ່ນກໍມີ FC ຂອງເພິ່ນເນາະ ຄື FC ຂອງອາມິງ ປະທານເລຍ ກໍມີແຕ່ FC ທີ່ວ່າມັກເບິ່ງຄລິບຕະຫຼົກ ມັນກໍເປັນຈຳພວກປະເພດໄປເນາະ ກໍຄື FC ກໍສຳຄັນຄືກັນພີ່ນ້ອງເນາະ. ຄືສ່ວນຫຼາຍມີແຕ່ຄົນໂອນເງິນມານີ້ ສ່ວນຫຼາຍກໍມີແຕ່ຄົນຮັກພອກຮັກແພງໝົດພີ່ນ້ອງ ມີແຕ່ຄົນຮັກພອກຮັກແພງໝົດ ແມ່ນບໍ່ນ້ອງ? ແມ່ນ ຄົນວ່ານີ້ ແມ່ນ ແລ້ວກໍສະເຕດເມັນນີ້ກໍຈະມີຄົນໂອນມາແດ່ 30 ພັນແດ່ 500,000 ແດ່ເນາະ. ເປີດຮັບບໍລິຈາກນີ້ແມ່ນວັນທີ 6 ເດືອນ 6. ແມ່ນ ວັນທີ 6 ເດືອນ 6 ແມ່ນບໍ່ນ້ອງ? ແມ່ນ ເນາະ. ແລ້ວກໍສະເພາະມື້ວັນທີ 6 ເດືອນ 6 ດຽວນີ້ພີ່ນ້ອງ ມັນຈະຫຼາຍລ້ານປານໃດເນາະ ຄົນລະ 30 ພັນ ຄົນລະ 50 ພັນ ຄົນຍອດເທົ່າໃດກໍມີ ແຕ່ຢູ່ໃນບັນຊີນີ້ນະເນາະ ຢູ່ໃນສະເຕດເມັນນີ້ນະ ຜູ້ໃດວ່າງໆກໍຢາກມາເບິ່ງກໍມາເບິ່ງໄດ້ເນາະ. ດີບໍ່ດີຈະເອົາໄປໄວ້ຫົວພິພິທະພັນ ເພາະວ່າເລື່ອງນີ້ມັນເກີດເປັນເລື່ອງລະດັບປະເທດພີ່ນ້ອງເນາະ. ຢາກມາເບິ່ງບໍ ຢາກມາເບິ່ງຊັດເຈນກໍມາເບິ່ງໄດ້ເດ້. ຍອດປັດຈຸບັນນີ້ມັນໄປຢູ່ທີ່ 642 ລ້ານເນາະ. ຢາກແຄບຈໍກໍແຄບໄດ້ພີ່ນ້ອງເນາະ. ດຽວຈັກໜ້ອຍຊິວ່າຊິບໍ່ທັນແຄບຈໍນະ. ເຮີ້ຍ FC ກໍໄດ້ເນາະ ຈະແມ່ນເກີດຄວາມເຂົ້າໃຈຜິດກັນ. ແລ້ວຖາມອາມິງວ່າ ເອົ້າ ອາມິງສາມາດມາຕັດສິນອີ່ຫຍັງໄດ້ແດ່? ອາມິງກໍບໍ່ສາມາດມາຕັດສິນອີ່ຫຍັງທຸກສິ່ງທຸກຢ່າງໄດ້ ແຕ່ວ່າອາມິງກໍມີຄວາມຈິງໃຈຕໍ່ທຸກໆຄົນເນາະ ເພາະວ່າອາມິງກໍເຄີຍເປີດຮັບບໍລິຈາກມາ ເພາະວ່າເທື່ອແລ້ວນີ້ອ້າຍກໍເປີດຮັບບໍລິຈາກເນາະ ແລ້ວອ້າຍຍັງອັດຄລິບ ອ້າຍຍັງອະທິບາຍວ່າມັນຈະເກີດໃຫ້ຊ່ອງໂຫວ່ໃນການເປີດບໍລິຈາກ ໃນການເອົາບັນຊີສ່ວນໂຕ ເພາະວ່າເງິນທີ່ເຂົ້າມາມັນມີຫຼາຍສິ່ງຫຼາຍຢ່າງ. ເອົາ ຄັນວ່າຄົນມັກໄດ້ແດ່ ມັນກໍຈະເປັນຊ່ອງທາງການຫາເງິນຂອງເຂົາເຈົ້າເນາະ. ແຕ່ຄືທີ່ວ່າເຮົາໄດ້ເງິນມາ ເຮົາເອົາໄປບໍລິຈາກ ອັນນີ້ມັນກໍເປັນສິ່ງທີ່ດີ ແຕ່ພຽງແຕ່ຄວາມໂປ່ງໃສຕໍ່ FC ແລະ ສັງຄົມເນາະ. ຄັນວ່ານ້ອງຍັງຊິເປີດບັນຊີອີກບໍ່ນ້ອງ? ໜ້າຈະບໍ່ເປີດລະ ແຕ່ຊ່ວຍເຫຼືອນີ້ໄປຄືເກົ່າ ໄປຊ່ວຍເຫຼືອຄືເກົ່າ. ໄປຄືເກົ່າ. ແມ່ນ ໄປຄືເກົ່າ. ແລະ ບອກຢູ່ບ່ອນນີ້ເລີຍ ເງິນທຸກກີບທຸກບາດແມ່ນເຈ້ນ້ອມບໍ່ຄິດຈະເອົາໄປໃສ່ສ່ວນຕົວ. ອັນນີ້ຕ້ອງບອກ. ຕ້ອງບອກຕ້ອງກ່າວເນາະ. ແມ່ນ ວ່າເຈ້ນ້ອມຈະບໍ່ເອົາເງິນໃນສ່ວນນີ້ ທຸກບາດທຸກກີບ ໃນທຸກບາດທຸກກີບເນາະ. ແລ້ວພີ່ນ້ອງ ແລ້ວອີກຢ່າງໜຶ່ງທີ່ສຳຄັນເນາະ ທີ່ວ່າອາມິງມາກວດຈັ່ງຊີ້ ອາມິງກໍເປັນຄົນຕົງໄປຕົງມາ ຄືຜິດກໍຄືຕ້ອງດ່າເນາະ ຖືກກໍຕ້ອງວ່າຖືກ ຜິດກໍຄືວ່າຕ້ອງວ່າຜິດ. ມັນຕ້ອງມີຄວາມຈິງໃຈພີ່ນ້ອງ ເຮັດຫຍັງກໍຢ່າ ບໍ່ວ່າຈະເປັນທຸລະກິດ ບໍ່ວ່າຈະອີ່ຫຍັງກໍຢ່າ ສຳຄັນກໍຄືຄວາມຮັກແພງ ຄວາມຈິງໃຈ ຈະຄືຈະຢູ່ໄດ້ພີ່ນ້ອງເນາະ. ການຕົ້ມ ການຕົວະ ການຫຼອກ ການລວງ ມັນກໍຢູ່ບໍ່ດົນພີ່ນ້ອງເອີຍເນາະ. ຢາກໃຫ້ສັງຄົມໄດ້ມາຮັບຮູ້ນຳກັນ ປັບປຸງປ່ຽນແປງ ເຮັດແນວໃດປະເທດເຮົາມັນຈັ່ງຊິພັດທະນາ ເຮັດແນວໃດມັນຈຶ່ງມີໄອເດຍໃໝ່ໆ ເພາະວ່າສັງຄົມທຸກມື້ນີ້ ເນາະ. ອັນນີ້ຂໍເວົ້າກັນເດີ ມັນບໍ່ໄດ້ກ່ຽວກັບຍອດບໍລິຈາກນີ້ເລີຍ ດຽວວ່າ ໂອ້ ບັກອາຫານນີ້ເວົ້າຫຼາຍແທ້ ໂອ້ຍ ກໍເວົ້າໜ້ອຍໜຶ່ງເນາະ ເພາະວ່າເຫັນສັງຄົມທຸກໆມື້ນີ້ປ່ຽນໄປ ບໍ່ວ່າຈະເປັນສັງຄົມກິນຖອກ ກິນຖອກ ກິນທ່ອມເນາະ ສິ່ງເສບຕິດ ມົວເມົາສັງສັນກັນໄປເປັນເລື່ອງປົກກະຕິຊ້ຳເນາະ. ແຕ່ອັນນີ້ກະ ອ້າວ ບັກຫ່ານີ້ເວົ້າຫຼາຍແທ້ ເງິນມຶງຊິບໍ່ຈ່າຍໃຫ້ກູກິນນະເນາະ ມັນບໍ່ແມ່ນ. ແຕ່ກໍເປັນຫ່ວງເນາະ ຢ້ານຢາກໃຫ້ທຸກຄົນໄດ້ໄປຮ່ຳໄປຮຽນ ໄດ້ໄປຮຽນຄວາມຮອກຄວາມຮູ້ ໄປຮຽນຈີນ ພີ່ນ້ອງ. ສຳຄັນ ລູກຫຼານຢາກໃຫ້ມີການເອົາຕົວລອດ ໃຫ້ໄປຮຽນຈີນເນາະ ເພາະວ່າຈີນນີ້ເຂົ້າມາບ້ານເມືອງເຮົາຫຼາຍ ຢ່າງໜ້ອຍກໍໄດ້ພາສາແປ ເດືອນໜຶ່ງລະ 1000 ຫຼຽນນີ້ຢູ່ໄດ້ແລ້ວພີ່ນ້ອງເນາະ. ນ້ອມກໍເປັນຄົນໜຶ່ງກໍເວົ້າໄດ້ພາສາຈີນກໍພໍໄດ້ຢູ່ ກໍດີໃຈນຳພີ່ນ້ອງເນາະ. ແລ້ວກໍຢາກຝາກເຕືອນສັງຄົມ ບໍ່ຢາກໃຫ້ໄປມົວມັນ ໄປຕິດການພະນອກການພະນັນ. ບານໂລກຊ່ວງນີ້ມາແລ້ວແຮງໜັກແຮງໜ່ວງພີ່ນ້ອງເອີຍເນາະ. ຄົນຕິດໜີ້ຕິດສິນ ສຸດທ້າຍຫາທາງອອກບໍ່ເຈີ ນ້ອງອ້າຍເຫັນຫຼາຍເນາະ ອ້າຍເຫັນຫຼາຍ. ໂອ້ຍ ບໍ່ຕ້ອງເສົ້າ ເອົາຄວາມຈິງໃຈມາເວົ້າກັບ FC ໃຫ້ຟັງເນາະ. ແລ້ວອາມິງຈະມາເວົ້າອີກໜ້ອຍໜຶ່ງ ກໍຄືວ່າ ອາມິງຈະນຳຫຼັກຖານລາຍການບັນຊີທັງໝົດອອກມາເພື່ອຄວາມໂປ່ງໃສ. ຖ້າຫາກພົບເຫັນຍອດບໍລິຈາກເພີ່ມເຕີມ, ພ້ອມທີ່ຈະນຳເງິນຈຳນວນດັ່ງກ່າວໄປບໍລິຈາກຕໍ່ໃຫ້ກັບອົງກອນການກຸສົນ ຫຼື ກູ້ໄພທີ່ສາມາດຊ່ວຍສັງຄົມໄດ້. ສັນຍາວ່າເງິນທຸກກີບຈະບໍ່ນຳເອົາມາເປັນຂອງຕົວເອງ. ໂຕນີ້ນ້ອງເຫັນດີກັບອ້າຍບໍ່? ແມ່ນ ເຫັນດີ. ເຫັນດີ. ແລະ ທຳອິດນ້ອງກະບໍ່ໄດ້ຢາກເອົາເງິນຂອງເຂົາເຈົ້າຢູ່ແລ້ວ. ແມ່ນ. ອີກຢ່າງນີ້ອ້າຍກໍຮູ້ວ່າຊ່ອງທາງລາຍໄດ້ນ້ອງນີ້ມັນກໍມີຫຼາຍໆຊ່ອງທາງ, ບໍ່ວ່າຈະເປັນຊ່ອງທາງອອນລາຍເນາະ, ຮັບງານຣີວອກຣີວິວ ອ້າຍກໍເຫັນນ້ອງເນາະ, ອ້າຍກໍຈະບໍ່ພາດພິງຫາຜູ້ອື່ນເນາະ. ມີແຕ່ວ່ານ້ອງຂໍນ້ອມຮັບຄວາມຜິດພາດຄັ້ງນີ້ ເພື່ອເອົາໄປປັບປຸງແກ້ໄຂ. ເອົາ ນ້ອງມີຫຍັງຈະເວົ້າກັບ FC ແດ່ ຈາກຄວາມຈາກໃຈນ້ອງ? ຕໍ່ໄປເຈ້ນ້ອມຊິເອົາບົດຮຽນໂຕນີ້ໄປອີກໂດນ, ຮຽນຮູ້ໄດ້ຫຼາຍຢ່າງ. ແມ່ນ. ເປັນບົດຮຽນທີ່ຄັ້ງໃຫຍ່ສຸດໆ. ຊິເຮັດຫຍັງກໍຈະໃຫ້ມັນລະອຽດ, ຊິເຮັດຫຍັງກໍຈະໃຫ້ມັນຊັດມັນເຈນ. ໃຫ້ມີສະຕິຫຼາຍກວ່ານີ້. ໃຫ້ມີສະຕິຫຼາຍກວ່ານີ້. ບໍ່ແມ່ນວ່າເຮົາຈະໄປໃຊ້ອາລົມຢາກດ່າໃຜແລ້ວກໍດ່າ FC ເຮົາມັນກໍຫຼາຍເນາະ. FC ເຮົານີ້ນະໄປດ່າເຂົາຫັ້ນນະເນາະ. ແຕ່ລະວັງຄືທຸກຄຳດ່າມັນຈະມີລາຍຈ່າຍ. ແຕ່ຖ້າວ່າເຮົາຈະໄປຟ້ອງໄປຮ້ອງກັນ ເອົາ ຄືຕອນນີ້ຜູ້ເບິ່ງນີ້ຢູ່ 20,000 ນີ້ເນາະ ແລ້ວເຂົາເຈົ້າຄອມເມັນບໍ່ເວົ້າບໍ່ມ່ວນ ເພາະວ່າທຸກຄົນມີສິດເນາະ ມີສິດເວົ້າ ມີສິດວ່າ ມີສິດຄອມເມັນເນາະ. ມີພຽງແຕ່ເຮົາຈະເອົາເກັບໄປປັບປຸງພັດທະນາປ່ຽນແປງແນວໃດຄືສິ່ງສຳຄັນເນາະ. ແລ້ວກະໂຕນີ້ເນາະ ສິ່ງທີ່ນ້ອງຈະໄດ້ເວົ້າຕໍ່ສັງຄອກສັງຄົມນີ້ເນາະ ອັນໃດທີ່ວ່ານ້ອງຈະໄດ້ເວົ້າອອກມາຈາກໃຈເນາະ ໂຕນີ້ນີ້ນ້ອງຈະໄດ້ເວົ້າກັບ FC ແລ້ວກະສັງຄົມເນາະ. ບໍ່ຕ້ອງຖຽງກັນພີ່ນ້ອງ FC ບໍ່ຕ້ອງຜິດກັນເດີ ບໍ່ຕ້ອງຜິດກັນ ຄົນລາວນຳກັນ ຮັກແພງກັນແໝ່ພີ່ນ້ອງ. ເພາະວ່າບໍ່ເຮັດແນວນັ້ນແໝ່ຈຸລູກ ຊ່ວຍດຽວແໝ່ເນາະ ເຮັດແນວໃດຈະໄດ້ຢູ່ໄດ້ກິນຫັ້ນນະ ພາດຽວຢູ່ບໍ່ໄດ້ກິນແໝ່. ຄັນວ່າໄທຊຽງຂວາງແທ້ກັນກັບຜູ້ໜຶ່ງກໍເນາະ ໄທຊຽງຂວາງໃນຄວາມຈິງເຈີກັນນີ້ກັບຜູ້ໜຶ່ງເນາະ. ເປັນຈັ່ງໃດພີ່ນ້ອງ ຟັງມາຮອດເລື່ອງນີ້ແລ້ວ ມີຫຍັງຖາມສາມາດຖາມໄດ້ເນາະ. ມາຮອດຖາມໄດ້ ເພາະວ່າໃນເງິນຢູ່ໃນນີ້ມັນກໍມີຢູ່ 600 ປາຍລ້ານ ກໍໄດ້ໄປໃຊ້ໄປຈ່າຍ. ຄວາມໝາຍຄືນ້ອງນ້ອມນີ້ ອາມິງມາເບິ່ງຄືນແລ້ວພີ່ນ້ອງ ມາເບິ່ງຄືນແລ້ວນີ້ ຫຼັງຈາກທີ່ວ່າເຂົາເຈົ້າໂອນມານີ້ ໜຶ່ງ ຄວາມຜິດພາດຂອງນ້ອງບໍ່ໄດ້ເຮັດບັນຊົງບັນຊີ ແລ້ວຮູ້ວ່າເງິນຢູ່ໃນບັນຊີນີ້ເຂົາເຈົ້າໂອນມາຊ່ວຍເນາະ ແລ້ວນ້ອງນີ້ກຳລັງມີກຳລັງຊັບກຳລັງແຮງ ສົມພໍນ້ອງບຸກນ້ອງບືນເນາະ. ແມ່ນ. ຄັນວ່າຢູ່ໃນເງິນໂຕເອງບໍ່ມີແລ້ວ ນ້ອງຈະໄປຊ່ວຍຄົນອື່ນແນວໃດ ແມ່ນບໍ່ລະ? ແມ່ນ. ເນາະ ອັນນີ້ກໍຢາກຝາກ ອ້າຍກໍຝາກເຕືອນນ້ອງ ການທີ່ວ່າຊ່ວຍຄົນມັນກໍດີ ແຕ່ຢ່າໄປຊ່ວຍເຫຼືອເກີນບ່າກວ່າແຮງນ້ອງ ເອົາສ່ຳທີ່ໄຫວ. ຢ່າງໜ້ອຍເຮົາກໍຕ້ອງເອົາຄອບຄົວເຮົາກ່ອນເນາະ ຫຼັກໆເລີຍຄືຄອບຄົວກິນຢູ່ຫຼັບນອນແຊບເນາະ ອັນນີ້ຄືສິ່ງສຳຄັນ ຄອບຄົວໄດ້ນອນຫຼັບນອນແຊບກິນຢູ່ຮົ່ມ ອັນນີ້ກໍຄືສິ່ງສຳຄັນ. ອີກຢ່າງເຮົາກໍບໍ່ທັນວ່າຈະລວຍແທ້ລວຍວ່າ ຈະເອົາເງິນຂອງໂຕເອງນີ້ໄປຊ່ວຍຈົນໝົດ ພີ່ນ້ອງເອີຍ ບໍ່ມີຜູ້ໃດດອກພີ່ນ້ອງເນາະ. ມີຜູ້ໃດແດ່ ອາມິງຂໍຖາມແດ່ວ່າ ເອົາເງິນທີ່ວ່າຂອງໂຕເອງນີ້ນະ ສົມມຸດວ່າມີເງິນ 700 ລ້ານຊະເນາະ ເຈົ້າຈະເອົາໄປຊ່ວຍຄົນອື່ນໝົດຊະບໍ ທັງທີ່ວ່າຄອບຄົວເຈົ້າກໍຍັງບໍ່ທັນໄດ້ສະບາຍພີ່ນ້ອງເນາະ. ອັນນີ້ອາມິງກໍເວົ້າມາຈາກໃຈນີ້ແຫຼະ. ຄັນຈະໃຫ້ອາມິງນີ້ເອົາເງິນໂຕເອງໄປຊ່ວຍຜູ້ນັ້ນຊ່ວຍຜູ້ນີ້ເນາະ ມັນກະບໍ່ສາມາດຊ່ວຍໄດ້ໝົດທຸກຄົນພີ່ນ້ອງ. ທຸກຄົນມັນຕ້ອງໄດ້ດີ້ນລົນເນາະ. ສອງມືສະໝອງດຽວ ມັນຕ້ອງໄດ້ສູ້ ຕ້ອງໄດ້ດີ້ນລົນພີ່ນ້ອງ. ນ້ອງກໍເປັນຄົນໜຶ່ງກໍສູ້ຊີວິດຄືກັນ ອາມິງກໍສູ້ຊີວິດຄືກັນພີ່ນ້ອງເນາະ. ຢາກໃຫ້ເຕືອນສະຕິສັງຄົມຫຼາຍໆຄົນ ແລ້ວຢ່າເຮັດໄດ້ໃນນາມວ່າ FC ຫັ້ນນະ. FC ບໍ່ນັບສາມນັບສີ່ແຊັດມາເລົ່າຄວາມທຸກໃຫ້ກັນຟັງ ແລ້ວສຸດທ້າຍມາ ອ້າຍພໍມີເງິນບໍ່ຈັກ 200,000 ຄັນວ່າມຶງເອົາໄປຊື້ເຂົ້າກູກໍບໍ່ວ່າເນາະ ອັນນີ້ມຶງເອົາໄປຕົ້ມ ຕົ້ມ ຕົ້ມໂພດຕົ້ມໂພເນາະ ຢ່າໄປເຮັດເສຍສຸຂະພາບຈ່ອງນອນ ພາກັນໄປເຮັດວຽກເຮັດງານຫັ້ນ ຫາເງິນຫາຄຳມັນດີເນາະ. ເອົາ ພີ່ນ້ອງ ມື້ນີ້ກໍເຈ້ນ້ອມອອກມາຈາກໃຈ ກໍເວົ້າຈາກໃຈທຸກສິ່ງທຸກຢ່າງຫັ້ນແຫຼະພີ່ນ້ອງເນາະ. ແມ່ນ. ແລ້ວນ້ອມ ອ້າຍຍັງເຫັນອີກອັນໜຶ່ງເນາະ ທຸກຄົນຟັງດີໆ ເງິນທີ່ຍອດໃນບັນຊີ ຕອນນີ້ຍັງຢູ່ໃນບັນຊີນີ້ ອ້າຍເຫັນ 28,857,415 ກີບເນາະ. ອັນນີ້ກໍຈະເປັນເງິນທີ່ວ່າຢູ່ໃນບັນຊີປັດຈຸບັນນີ້ເນາະ. ແລ້ວອ້າຍຂໍນ້ອງຢ່າງໜຶ່ງໄດ້ບໍ່? ໄດ້. ຂໍຢ່າງໜຶ່ງນ້ອງໄດ້ບໍ່? ອ້າຍວ່ານ້ອງຕັ້ງແຕ່ເປີດຮັບບໍລິຈາກນີ້ນະເນາະ ເງິນຢູ່ໃນບັນຊີນ້ອງ ບໍ່ວ່າຈະເປັນເງິນຂອງນ້ອງ ຫຼືວ່າເງິນຂອງ FC ແມ່ນ. ຢູ່ 28,851,000 ນີ້ ອ້າຍວ່ານ້ອງຂໍເສຍສະຫຼະໄດ້ບໍ່? ໄດ້. ເສຍສະຫຼະໄດ້ ເພື່ອຊື້ຄວາມສະບາຍໃຈໃຫ້ແກ່ທຸກໆຄົນ. ແມ່ນ. ເນາະ. ເງິນໂຕທີ່ມັນຍັງເຫຼືອ 28,851,000 ກີບນີ້ ຊິເອົາໄປຊ່ອຍທີ່ອ້າຍຕຽງທອງກຳລັງເຮັດເຮືອນໃຫ້ລາວຢູ່ລ່ອງແຈ້ງ. ແມ່ນ. ໃນງົບເບື້ອງໂຕ 28,800,000 ນີ້ ແລ້ວນ້ອງຈະເອົາເງິນນີ້ໄປມອບເອງບໍ່ ຫຼືວ່ານ້ອງຈະໄດ້ຝາກເງິນນີ້ໄປ? ນ້ອງຊິໄປເອງເລີຍ. ໄປເອງເນາະ. ແມ່ນ. ແຕ່ວ່າໄປເອງນີ້ ອ້າຍວ່ານ້ອງຕ້ອງໄດ້ເອົາຍອດໂຕນີ້ມາ ແລ້ວຄ່ານ້ຳມູກນ້ຳມັນນ້ອງຕ້ອງໄດ້ອອກເອງເດ້ນ້ອງ. ນ້ອງຕ້ອງໄດ້ອອກເອງໃດ໋ ບໍ່ແມ່ນວ່ານ້ອງຊິເອົາບ່ວງໂຕ 28 ລ້ານນີ້ໄປໃສ່ນ້ຳມູກນ້ຳມັນ ແລ້ວສ່ວນທີ່ເຫຼືອນ້ອງຈະເອົາໄປມອບເຂົາ ມັນບໍ່ແມ່ນຈັ່ງຊັ້ນນ້ອງ. ໂອເຄ. ເນາະ. ໂດຍ ໃນການທີ່ຢູ່ໃຫ້ກິນ ບໍ່ວ່ານ້ອງຈະພາທີມງານໄປ ຫຼືວ່າບໍ່ໄປກໍແລ້ວແຕ່ນ້ອງ ຢູ່ໃນເງິນບ່ວງທີ່ວ່າ 28,851,415 ກີບນີ້ ນ້ອງຕ້ອງໄດ້ເອົາໄປມອບໃຫ້ອ້າຍຫຍັງເກາະ? ອ້າຍຕຽງທອງ. ອ້າຍຕຽງທອງ. ແມ່ນ ຕ້ອງໄດ້ໄປມອບໃຫ້ລາວ. ແມ່ນຜູ້ທີ່ກຳລັງສ້າງເຮືອນຢູ່ຫັ້ນຫວາ? ແມ່ນ. ເນາະ. ອ້າຍຂໍນ້ອງໃນຈຸດນີ້ ເພື່ອຈະໃຫ້ໄດ້ສັງຄົມໄດ້ຮັບຮູ້ຄືກັນວ່າເງິນຢູ່ໃນບັນຊີນີ້ເຈ້ນ້ອງບໍ່ໄດ້ເອົາໄປໃສແທ້ເນາະ ໄດ້ເອົາໄປມອບໃຫ້ ອັນນ່າ ອ້າຍຕຽງທອງ. ແມ່ນ ເງິນທຸກກີບຈະໄປຊ່ວຍເຫຼືອສັງຄົມຕໍ່ ແລະເຈ້ນ້ອງຈະຊ່ວຍເຫຼືອຕະຫຼອດ. ຊ່ວຍເຫຼືອຕະຫຼອດ. ແມ່ນ ເນາະ ຕະຫຼອດເລີຍ. ນ້ອງຈະຊ່ວຍເຫຼືອ ອີກສຳຄັນກໍຄືເບິ່ງລາຍຮັບໂຕເອງກ່ອນເນາະ ອັນທີ່ວ່ານ້ອງຈະໄປຊ່ວຍໃຜນີ້ອ້າຍກໍບໍ່ຫ້າມ ມັນກໍເປັນການທີ່ວ່າດີຄືກັນ ການຊ່ວຍສັງຄົມ ເຮັດດີເພື່ອຊ່ວຍສັງຄົມເນາະ. ອ້າຍກໍວ່ານ້ອງກໍຫາເງິນເກັ່ງຜູ້ໜຶ່ງ ຫາເງິນໄດ້ຜູ້ໜຶ່ງ ບໍ່ວ່າຈະເປັນການຣີວິວບໍເນາະ ແລ້ວກໍຮັບງອກຮັບງານຫຼາຍໆສິ່ງຫຼາຍໆຢ່າງພີ່ນ້ອງເນາະ. ກໍຈະເດັກນ້ອຍ 19 ປີເຮັດໄດ້ ຈົບ ມ.7 ເຮັດໄດ້ ນີ້ກໍເປັນແຮງບັນດານໃຈອັນໜຶ່ງທີ່ວ່າໃຫ້ທຸກຄົນໄດ້ໄປສືບຕໍ່ເນາະ. ທຸກຄົນວ່າໂອເຄບໍ່ ທຸກນ້ອງທຸກຄົນ? ຫວັງວ່າ FC ຈະເຂົ້າໃຈ. ອັນນີ້ກະເອົາຕາມຄວາມຈິງເລີຍເນາະ ເນາະ ຜູ້ໃດຊິວ່າຈະເຂົ້າໃຈຫຼືບໍ່ເຂົ້າໃຈກະ ມັນເປັນສ່ວນມຸມມອງຂອງເຂົາເຈົ້າເນາະ. ພຽງແຕ່ວ່າເຮົາເອົາຄວາມໂປ່ງໃສບໍລິສຸດໃຈວ່າເງິນເຫຼືອຢູ່ 28 ລ້ານນີ້ ນ້ອງຕ້ອງໄປຖອນມາເນາະ ນ້ອງໄປຖອນມາແລ້ວ ນ້ອງຈະເອົາເງິນມອບນີ້ໄປ. ແລ້ວອ້າຍຂໍຢ່າງໜຶ່ງ ຂໍພຽງແຕ່ວ່ານ້ອງເອົາເງິນໃນບ່ວງ 28 ລ້ານນີ້ 851,000 ນີ້ ໃນການທີ່ນ້ອງຈະມອບ ບໍ່ແມ່ນວ່ານ້ອງຈະເອົາເງິນນີ້ໄປໃຫ້ອ້າຍຈຽງທອງເລີຍເນາະ. ມັນບໍ່ແມ່ນວ່ານ້ອງຈະເອົາເງິນໄປໃຫ້ເຂົາແລ້ວມັນຈະຈົບໄດ໋ນ້ອງ. ນ້ອງຕ້ອງໄປໃຫ້ອ້າຍຈຽງທອງຄິດໄລ່ເນາະ ຄິດໄລ່ວ່າໃນລາຄາທີ່ວ່າ 28 ລ້ານນີ້ ມັນຈະໄດ້ແຕ່ຄ່າມືບໍ່ນ້ອງ ຫຼືວ່າມັນຈະໄດ້ຄ່າເຫຼັກແດ່ ຫຼືວ່າມັນຈະໄດ້ຄ່າຊີມັງ ນ້ອງຕ້ອງໄດ້ໄປລົງເບິ່ງລະອຽດ ເບິ່ງຕົວຈິງເນາະ. ແຕ່ຖ້າວ່າເງິນມັນຍັງບໍ່ພໍ ສົມມຸດວ່າອ້າຍຈຽງທອງຢາກໄດ້ຢູ່ປະມານ 60 ລ້ານ ຊື້ດິນ ຊື້ດອນ ຊື້ຊີມົງຊີມັງເນາະ ເຮັດສັງກະສົງກະສັງກະສີ ສົມມຸດວ່າມັນບໍ່ໄດ້ພໍ 22 ລ້ານ ໂຕ 22 ລ້ານນີ້ ນ້ອງກໍຕ້ອງໄດ້ໄປຊ່ວຍເຂົາສຸດກົກສຸດປາຍເນາະ. ນ້ອງຕ້ອງໄດ້ໄປຫາເງິນ ນ້ອງຕ້ອງໄດ້ໄປຮັບງົງຮັບງານອີ່ຫຍັງມາຫັ້ນເນາະ. ນ້ອງຕ້ອງໄດ້ໄປຮັບງານເພື່ອຈະເອົາເງິນໂຕນີ້ໄປຊ່ວຍເຂົາ ຊ່ວຍເທົ່າທີ່ຊ່ວຍໄຫວນ້ອງເນາະ. ເອົາ ພີ່ນ້ອງເອີຍ ບໍ່ທັນກິນເຂົ້າກິນນ້ຳກໍກິນເຂົ້າກິນນ້ຳຊະກ່ອນ ຄ່ອຍຟັງກັນຕໍ່. ເອົາເທື່ອລະລອກເທື່ອລະເລື່ອງແມ້ ຢ່າຟ້າວເວົ້າຍາວເລີຍແມ້ເນາະ ເວົ້າຍາວຫຼາຍກໍເມື່ອຍ. FC ກໍຄືກັນພີ່ນ້ອງເນາະ ຄອມເມັນກໍບໍ່ພາກັນມື່ນຫູມື່ນຕາເດ້ ຫຼາຍໆສິ່ງຫຼາຍໆຢ່າງກໍບໍ່ຢາກໃຫ້ເວົ້າເດ້ເນາະ. ຈັກໜ້ອຍເພິ່ນຈະວ່າ ອາໝິງເຈົ້າມາກ່ຽວຫຍັງກັບງານນີ້ ກໍບໍ່ໄດ້ກ່ຽວດອກພີ່ນ້ອງເນາະ. ກໍພຽງແຕ່ວ່າອາຍຸ 19 ປີ ຊິມາເວົ້າຕໍ່ປາກຕໍ່ຄຳ ກໍມີແຕ່ໃຊ້ອາລົມພຸ້ນແຫຼະພີ່ນ້ອງ. ຕອນອາໝິງ 19 ປີ ໂອ້ຍ ຍັງຕິດການພະນັນຄືກັນພີ່ນ້ອງເອີຍ ຍັງເລາະຢູ່ບ້ານພຸ້ນເນາະ ຕອນ 19 ປີເດ້. ອັນນີ້ກໍຄືຫຼາຍໆສິ່ງຫຼາຍໆຢ່າງທີ່ອ້າຍໂຈເຊັບເນາະ ອັນນີ້ກໍຂໍນັບຖືນຳອ້າຍໂຈເຊັບທີ່ວ່າມີວຸດທິພາວະ ໃນການທີ່ວ່າອາໝິງເບິ່ງຈາກການຄຳເວົ້າຄຳວ່າອ້າຍໂຈເຊັບນີ້ ລາວນີ້ຈະບໍ່ໄດ້ແຕະຕ້ອງຫານ້ອງນອມເນາະ ພຽງແຄ່ລາວເປີດຄວາມໂປ່ງໃສພີ່ນ້ອງ. ອັນນີ້ກໍຂໍຊື່ນຊົມລາວ ລາວຢາກໃຫ້ສັງຄົມໄດ້ຮັບຮູ້ນຳກັນ ຄວາມໂປ່ງໃສພີ່ນ້ອງເນາະ. ຟັງແຕ່ວ່າຄວາມໂປ່ງໃສ ມັນແມ່ນຫຍັງຄວາມໂປ່ງໃສ ຢາກໃຫ້ຮັບຮູ້ນຳກັນວ່າຄວາມໂປ່ງໃສນີ້ເນາະ. ອັນນີ້ກໍຂໍນັບຖືນ້ຳໃຈອ້າຍໂຈເຊັບ ຖືກດ່າໄດ້ເພິ່ນກໍໄດ້ເນາະ FC ສາວນອມກໍໄປດ່າເພິ່ນ ກໍເຮັດໃຫ້ເພິ່ນບໍ່ນອນຫຼັບ ກິນເຂົ້າບໍ່ແຊບເພິ່ນກໍພີ່ນ້ອງເນາະ. ການຖືກດ່າໃນໃຜກໍບໍ່ມັກເນາະ. ການທີ່ວ່າເຮົາຖືກດ່າ ອັນນັ້ນເລີຍເນາະນ້ອງເນາະ ເນາະ. ແລະສຸດທ້າຍນີ້ນ້ອງຂໍມີຫຍັງຈະເວົ້າກັບ FC ເພີ່ມເຕີມອີກແດ່ເນາະ ອັນທີ່ວ່ານ້ອງວ່າຜິດພາດໄປແລ້ວເນາະ ເລື່ອງການບັນຊົງບັນຊີນີ້ ຕໍ່ໄປນ້ອງບໍ່ຕ້ອງເຮັດເດີ ເອົາບັນຊີຕົວເອງໄປເປີດບໍລິຈາກ ແລ້ວອ້າຍວ່າຄັ້ງນີ້ຈະເປັນບົດຮຽນຄັ້ງຍິ່ງໃຫຍ່ໃຫ້ແກ່ນ້ອງເນາະ. ແມ່ນ. ໂອເຄ ເອົາ ນ້ອງມີຫຍັງເວົ້າກັບ FC ອີກໜ້ອຍໜຶ່ງ? ກ່ອນອື່ນນີ້ກໍຕ້ອງຂໍໂທດ FC ອີກຄັ້ງທີ່ເຈ້ນ້ອມບໍ່ລະອຽດໃນການບັນຊີ ເຮັດບັນຊີລອບຄອບ ບໍ່ລອບຄອບ ທີ່ເຮັດບັນຊີບໍ່ລອບຄອບ ແລ້ວບໍ່ຄິດວ່າຊິມີຕັ້ງຄຳຖາມແບບນີ້ຂຶ້ນມາ ເຈ້ນ້ອມກໍເລີຍບໍ່ລອບຄອບ. ມີແຕ່ວ່າຢາກຊ່ວຍ ຢາກຊ່ວຍ ເງິນຢູ່ໃນບັນຊີມີກໍໄປຊ່ວຍເລີຍພີ່ນ້ອງ ມິງ ແມ່ນ ອາມິງກໍຄືກັນ ຢາກຊ່ວຍ ຢາກຊ່ວຍ ແລ້ວເງິນມີແລ້ວກໍໄປຊ່ວຍແລ້ວບັດນີ້. ເອີ ໝົດເງິນມັນກໍປຶອຳອາກັນເນາະ ກັນເບິ່ງໜ້າກັນຢູ່ ຊິໄປເຮັດແນວໃດ ແມ່ນລະ ເນາະ ອຳອາກະມູນ ອຳອາກະມູນ. ໂອ້ ຄົນເຮົາທຸກສິ່ງທຸກຢ່າງຕ້ອງເດີນດ້ວຍທ້ອງດ້ວຍທັບເນາະ ເຈ້ນ້ອມກໍໄດ້ເອົາລົດໂຕເອງໄປໃສ່ ນ້ຳມຸກນ້ຳມັນກໍໄວ້ໂຕເອງຊິໄປໃສ່ ອັນນັ້ນນະ ແມ່ນ ຄັນວ່າຈະເອົາໄປໃສ່ໝົດກໍນອນຢູ່ເຮືອນລາໆດີກ່ອນ ພີ່ນ້ອງເອີຍ ບໍ່ຕ້ອງໄປຊ່ວຍໃຜແລ້ວ ກໍບໍ່ຖືກຜູ້ໃດມາດ່າໝົດທົ່ວປະເທດລາວເນາະ. ຄົນໝົດທົ່ວປະເທດລາວກໍໃຫ້ຄວາມສົນໃຈໃນເລື່ອງນີ້ຫຼາຍໆ ພີ່ນ້ອງ ແມ່ນ ເນາະ. ໂອ້ຍ ເມື່ອກີ້ໄປຕະຫຼາດຊິເວົ້າຫຍັງ ອັນນັ້ນນະ 8 ໂມງຄືນໄລຟ໌ສົດແທ້ຫວາເນາະ ຄືນແທ້ ຕົງໂມງເປະເນາະ ບໍ່ຂາດ ບໍ່ເກີນ ບໍ່ຫຼຸດ ບໍ່ຜ່ອນ ຍາວຕັດສັ້ນຕໍ່ບໍ່ພໍຊື້ ພີ່ນ້ອງເອີຍ ບໍ່ໄດ້ມີອີ່ຫຍັງຫຼາຍກັບການໃຊ້ຊີວິດເນາະ. ຂໍໃຫ້ທຸກຄົນຕັ້ງໜ້າຕັ້ງໃຈ ພາກັນຮ່ຳພາກັນຮຽນ ແນວໃດຊິດີ ແນວໃດຊິມີຢູ່ມີກິນ ພາກັນເຮັດເນາະ. ສິ່ງສຳຄັນກໍຄືຢ່າພາກັນໄປເຮັດສິ່ງແນວບໍ່ດີເນາະ. ແລ້ວກໍຜູ້ໃດທີ່ວ່າມີແວວໃນການຮຽນການຂາຍ ອາຊີບທີ່ວ່າອາມິງຢາກແນະນຳຕໍ່ເນາະ. ຂໍນອກເລື່ອງເດີພີ່ນ້ອງເດີ ຂໍນອກເລື່ອງໃນເລື່ອງນີ້ ເລື່ອງນີ້ກໍພຽງແຕ່ເອົາເນາະ ນ້ອງອ້າຍມາຂໍສະຫຼຸບເລື່ອງນີ້ກ່ອນເນາະ. ເວົ້າໂຍນໄປໂຍນມາ ຈັກໜ້ອຍ FC ຊິດ່າອ້າຍເນາະ. ຂໍໂຍນໄປໂຍນມາ ຂໍມາສະຫຼຸບເລື່ອງນີ້ ຍອດເງິນໃນບັນຊີຕອນນີ້ ປັດຈຸບັນນີ້ເຫຼືອພຽງແຕ່ 28,851,000 ເຈ້ນ້ອມຈະໄດ້ນຳເງິນໃນບ້ວງນີ້ໄປຊ່ວຍສອງຜົວເມຍທີ່ວ່າ ອັນນ່າ ມີຫຍັງກໍຕິດທຳຫວາ ສອງຜົວເມຍທີ່ວ່າ ບໍ່ແມ່ນ ສອງຜົວເມຍທີ່ວ່າເມຍເຂົາເຈົ້າຫັ້ນນະເນາະ ແມ່ນ ໄປເຮັດເຮືອນຊ່ວຍເຂົາເຈົ້າ ເພື່ອເປັນການຢຽວຢາຈິດໃຈ. ເຖິງວ່າເອົາເງິນຄຳຊ່ວຍຫຼາຍປານໃດ ມັນກໍຍັງບໍ່ຄືຜົວເກົ່າທີ່ວ່າເຄີຍຮົ່ມຜ້າຫົ່ມຮ່ວມກັນ ພີ່ນ້ອງເນາະ ເຄີຍກິນ ເຄີຍທຸກ ເຄີຍອັນນັ້ນກັນ. ເວົ້າມາກໍຢາກເສຍໃຈ ມີລູກ ຍັງລູກນ້ອຍ ພີ່ນ້ອງເອີຍເນາະ. ຜູ້ໃດເປັນພໍ່ຄົນກໍອາດຈະເຂົ້າໃຈ ເພື່ອຫຍັງ ເພື່ອຢາກໄປຊອກຢູ່ຫາກິນ ພີ່ນ້ອງເນາະ. ຄົນເຮົາກໍເພື່ອຢາກດີ້ນລົນເອົາຊີວິດເອົາຕົວລອດ ແຕ່ກັບຊີວິດສູ້ກັບນັ້ນເອງ ພີ່ນ້ອງເນາະ. ໂຊກຊະຕາບໍ່ມີໃຜທີ່ວ່າຢາກຈະທຸກ ທຸກຄົນກໍຢາກຮັ່ງຢາກມີ ບາງຄົນກໍຢາກດັງ ຢາກລ່ຳ ຢາກລວຍ ໃຜກໍຢາກດັງ ຢາກລ່ຳ ຢາກລວຍ ຢາກໃຫ້ເສດຖະກິດຄອບຄົວຕົວເອງດີຂຶ້ນທຸກໆກ້າວ ແມ່ນບໍ່ເນາະ. ນ້ອງກໍຢາກຜັກດັນຕົວເອງຄືກັນ ໃຫ້ມັນໄປເຖິງຂ້າງໜ້າເນາະ. ສະຫຼຸບແລ້ວກໍຄືຍອດເງິນ 28,851,000 ຢູ່ໃນບັນຊີນີ້ ໃຫ້ນ້ອງເອົາເງິນຕົວນີ້ໄປຊ່ວຍເຂົາເຈົ້າ ແລ້ວນ້ຳມຸກນ້ຳມັນນ້ອງເປັນຄົນອອກເອງ ກິນເຂົ້າກິນນ້ຳນ້ອງເປັນຄົນອອກເອງເນາະ. ອັນນີ້ກໍຄືຄວາມບໍລິສຸດໃຈທີ່ວ່ານ້ອງຈະເຮັດໃຫ້ທຸກຄົນໄດ້ຮັບຮູ້ວ່າ ນ້ອງກໍມີຄວາມຈິງໃຈແທ້. ຄັນວ່ານ້ອງຕັ້ງຢາກຊິເອົາມາເປີດບໍລິຈາກແລ້ວມາເອົາເງິນ ອ້າຍວ່ານ້ອງເຮັດໄດ້ຫຼາຍກວ່ານີ້ເນາະ. ແລ້ວເປັນຫຍັງ ອ້າຍກໍລອງເປີດບໍລິຈາກເບິ່ງ ອ້າຍກໍຮູ້ວ່າມັນມີຊ່ອງໂຫວ່ແທ້ ແລ້ວມັນຫຼາຍເນາະ ເພາະວ່າເຮົາບໍ່ໄດ້ເຮັດບັນຊີຊັດເຈນ ເຮົາບໍ່ໄດ້ເກັ່ງຫຍັງມາ ເຮົາພຽງແຄ່ຢາກຊ່ວຍເນາະ. ແມ່ນ ບໍ່ຄິດວ່າມັນຊິລາມປາມຮອດຂະໜາດນີ້ ກໍເລີຍບໍ່ໄດ້ ບໍ່ໄດ້ຄິດ ບໍ່ໄດ້ໃຊ້ສະຕິວ່າຊັ້ນຊະ. ຢາກຮ້າຍ ຢາກຮ້າຍ ຢາກດ່າກໍດ່າ ອາຍຸພຽງ 19 ປີ ຈະວ່າແກ້ແດດກໍແມ່ນເນາະ ພີ່ນ້ອງເນາະ. ອັນນີ້ນ້ອງນ້ອມກໍຍອມຮັບ ແມ່ນ ແລ້ວອາມິງກໍຈະເວົ້າໃນນ້ອງນ້ອມກໍຄືນ້ອມ ນ້ອງຜິດກໍຄືນ້ອງຜິດເນາະ. ເອົາ ແລະສຸດທ້າຍນີ້ ອ້າຍຢາກຂໍໃຫ້ນ້ອງເວົ້າຄວາມຈາກໃຈ ຂໍໂທດອ້າຍໂຈເຊັບນັ້ນເອງ ທີ່ວ່ານ້ອງໄດ້ກ້າວກ່າຍເພິ່ນ ເພາະວ່າເພິ່ນກໍເປັນລຸ້ນອ້າຍເນາະ. ເຖິງວ່າເພິ່ນຊິມີປະຫວັດແນວໃດ ຫຼືບໍ່ມີປະຫວັດແນວໃດ ເຮົາກໍບໍ່ໄດ້ຮັບຮູ້ ພຽງແຄ່ວ່າເພິ່ນອາຍຸເປັນລຸ້ນອ້າຍ ເຮົາຄວນເອີ້ນວ່າອ້າຍ. ສົມມຸດວ່າຄົນລຸ້ນນ້ອງເຮົາ ເຮົາກໍພຽງເອີ້ນນ້ອງເນາະ. ສົມມຸດເຂົາເຈົ້າເອື້ອຍເຮົາ ເຮົາກໍພຽງວ່າເອີ້ນເອື້ອຍ. ເຮົາໃຫ້ກຽດເຂົາ ແລ້ວເຂົາກໍຈະໃຫ້ກຽດເຮົາເນາະ. ຍອມຮັບຢ່າງໜຶ່ງກໍຄື ປະທານໂຈ້ຈະບໍ່ໄດ້ເວົ້າຫານ້ອງວ່າເຈ້ນ້ອມ ອີ່ນ້ອມ ລາວຈະບໍ່ໄດ້ເວົ້າໃດ ຕາມທີ່ອ້າຍໄປເບິ່ງຂ່າວຂອງລາວນີ້ນະເນາະ. ລາວບໍ່ເຄີຍເວົ້າ ເຖິງວ່ານ້ອງຊິເວົ້າໃຫ້ລາວຮ້າຍປານໃດກໍຢ່າ ແຕ່ລາວຈະບໍ່ໄດ້ເວົ້າເຖິງນ້ອງວ່າອີ່ນ້ອມເນາະ. ອັນນີ້ກໍຈະເປັນບົດຮຽນໜຶ່ງ ເປັນຄັ້ງຍິ່ງໃຫຍ່ເລີຍແຫຼະເນາະ ເນາະ. ໂດຍ ໂດຍ. ຄັ້ງຍິ່ງໃຫຍ່ເລີຍ ໃຫ້ນ້ອງເອົາໄປປັບປຸງປ່ຽນແປງ. ແມ່ນ. ເນາະ ຕາມນີ້ພີ່ນ້ອງ. ເອົາ ພີ່ນ້ອງ ມາຟັງຮອດເລື່ອງນີ້ແລ້ວ ທຸກຄົນທີ່ວ່າຢາກມີຫຍັງເພີ່ມເຕີມ ສາມາດຄອມເມັນໄວ້ເນາະ ແລ້ວຢາກໃຫ້ແກ້ໄຂໂຕໃດ ອາມິງກໍຊິໄປເບິ່ງນຳຄືນ. ແມ່ນ. ອາມິງກໍຂໍຄວາມແຕ່ວ່າຖືກກໍຖືວ່າຍ້ອງຍໍ ຄັນວ່າບໍ່ຖືກກໍຄືວ່າຜິດເທົ່ານັ້ນພີ່ນ້ອງ. ມັນມີສອງຢ່າງ ດາບສອງຄົມ ຫຼຽນສອງດ້ານເນາະ ມີດີມີຊົ່ວປະປົນກັນໄປນັ້ນເອງພີ່ນ້ອງເນາະ. ສຳລັບອາມິງແລ້ວ ອາມິງກໍບໍ່ໄດ້ວ່າອາມິງດີຮ້ອຍ ແລ້ວກໍບໍ່ໄດ້ອາມິງຊົ່ວຮ້ອຍເນາະ. ຄົນເຮົາບ້າວ່າຈະໄປດີໝົດເນາະ ຊົ່ວກໍຊົ່ວໜ້ອຍໜຶ່ງ ເນາະ ມັນບໍ່ມີຜູ້ໃດດີຮ້ອຍເນາະ. ຟັງມາເບິ່ງນີ້ແລ້ວກະຊິມີຫຍັງເພີ່ມເຕີມ ພີ່ນ້ອງສາມາດຖອດຖອນກັນໄດ້. FC ບໍ່ຕ້ອງຮ້າຍ ບໍ່ຕ້ອງດ່າກັນ ເຮັດໄປເຮັດມາ FC ໄປຜິດກັນຊ້ຳເນາະ. ເລື່ອງກໍພຽງແຄ່ເຈ້ນອກເຈ້ນອງກັບປະທານໂຈເນາະ. ຫຼາຍຄົນກໍເປັນວຸ້ນ ພວກຊ່ອງພວກຂ່າວຫຍັງກໍສຳຄັນ. ອາມິງກ້າເວົ້າເລີຍວ່າ ທຸກຄົນກໍຢາກໄດ້ ຢາກໄດ້ ຢາກໄດ້ຍອດໄລ້ຍອດແຊຄືກັນຫັ້ນແຫຼະພີ່ນ້ອງເນາະ. ຜູ້ໃດບໍ່ດີໃຈຍອດໄດ້ຫຼາຍ ຍອດເບິ່ງຫຼາຍ ມັນກໍດີພີ່ນ້ອງ. ການເຮັດການຫາທຸກມື້ນີ້ມັນຕ້ອງອາໄສເລື່ອງອອນລາຍຄືກັນພີ່ນ້ອງເນາະ. ຄັນວ່າບໍ່ມີອອນລາຍມັນກໍຊ້ຳບໍ່ມີແຂ້ງບໍ່ມີຂາ ບໍ່ມີອອນລາຍມັນກໍບໍ່ມີມືມີຕີນພີ່ນ້ອງ. ການທີ່ມີອອນລາຍຢູ່ໃນມືກໍເຮັດໃຫ້ມັນດີ ມັນກໍດີ ເຮັດໃຫ້ມັນເກີດແກ່ສັງຄົມມັນກໍເກີດເນາະ. ຄັນວ່າມັນບໍ່ເກີດມັນກໍຜິດພາດຄືຈັ່ງຊີ້ເນາະ. ເນາະ ນ້ອງບໍ່ເປັນຫຍັງເນາະ ນ້ອງເວົ້າສະແດງຄວາມໃນໃຈນ້ອງສ່ຳນີ້ແລ້ວ ສັງຄົມເຫຼືອນັ້ນໃຫ້ສັງຄົມໄປຕັດສິນພິຈາລະນາເອງເດີນ້ອງເດີເນາະ. ຫວັງວ່າ ອ້າຍຂໍຢ່າງໜຶ່ງ ຂໍໃຫ້ນ້ອງໄປສ້າງຄວາມດີເລື້ອຍໆ ໄປເຮັດຄວາມດີໃຫ້ມັນເກີດປະໂຫຍດໃນການເຮັດຄອກເຮັດຄລິບ ແນວໃດມັນຊິສ້າງສັນ ເຮັດແນວໃດມັນຊິມີຄວາມສຸກໃຫ້ແກ່ຄົນອື່ນ ນ້ອງກະເຮັດເນາະ ອ້າຍກະເຮັດ ທຸກຄົນກະເຮັດ ແລ້ວທຸກຄົນກໍສາມາດພາຮຽນກັນຕັດຄອກຕັດຄລິບ. ອາມິງທະແລ້ວນີ້ພີ່ນ້ອງ ເລື່ອງຜິດພາດອາມິງກໍມີຄືກັນເນາະ ຄືມື້ອັນນ່າວັນເກີດອາມິງຫັ້ນ ອາມິງກໍຜິດພາດ ແລ້ວສຸດທ້າຍເພິ່ນກໍໄດ້ເອົາໄປຕັກເຕືອນເນາະ ເອົາໄປຕັກເຕືອນກໍ ພີ່ນ້ອງຢ່າໄປເວົ້າແມ້ວ່າມິດໆ ໂອ້ຍ ບໍ່ຊັ້ນອາມິງຈະມາອ່ອນນ້ອມຖ່ອມໂຕແນວນີ້ວ່າ ເລື່ອງຂີ້ດື້ນີ້ກໍຜູ້ໜຶ່ງນະ ເລື່ອງຂີ້ດື້ນີ້ນະ ແລະສຸດທ້າຍອາມິງໄດ້ໄປຈ້ຳໂປ້ໝອກໂປ້ມື ໄປຮອດສອງພາກສອກພາກສ່ວນໄປເນາະ ໄປຍອມຮັບ ຜິດກໍຄືຜິດ ອາມິງຈະເປັນຄົນໜຶ່ງຜິດຕ້ອງຍອມຮັບຜິດເນາະ. ຄັນວ່າອາມິງບໍ່ຜິດນີ້ ຖຽງຈົນຕາຕີຕາລານ ພີ່ນ້ອງ ຄົນຊາໄທຊຽງຂວາງມັນແມ່ນຮຶກແທ້ເດ້ພີ່ນ້ອງເອີຍ. ເປັນອັນນັ້ນເນາະ ເນາະ ຜິດກໍຄືຜິດ ຖືກກໍຄືຖືກ. ອັນນີ້ນ້ອງຜິດເຕັມ ນ້ອງຜິດໄດ້ອ້າຍວ່າ ຜິດ ຜິດຫຍັງ? ນ້ອງຜິດ ເນາະ ຜິດທັງບັນຊົງບັນຊີ ບໍ່ລະອົງລະອຽດ ບໍ່ເຮັດຫຍັງລະອຽດລອບຄອບ ຢາກດ່າຜູ້ໃດກໍດ່າ ຢາກໄປເອີ້ນອັນອ້າຍໂຈເຊັບ ຢາກໄປວ່າອັນໂຈອັນນັ້ນ ມັນກໍບໍ່ຖືກເນາະ. ເພິ່ນກໍມີຊື່ເພິ່ນຢູ່ເນາະ ເຮືອນເຮົາມີຄືມີແປ ເພິ່ນວ່າ ຄຳວ່າຜູ້ເຖົ້າເພິ່ນວ່ານະເນາະ. ອັນນີ້ຄືສິ່ງສຳຄັນເນາະ. ເອົາ ນ້ອງ ໃຫ້ຄວາມຂໍໂທດກັບ FC ຈາກໃຈນ້ອງອີກບາດໜຶ່ງ ແລະຕ້ອງຂໍໂທດອີກຄັ້ງກັບ FC ທີ່ເຈ້ນ້ອມບໍ່ລະອຽດໃນບັນຊີ ແລະໄດ້ຂໍໂທດອ້າຍໂຈເຊັບທີ່ ໄປພາດພິງເວົ້າ ໄປພາດພິງເວົ້າວ່າອ້າຍໂຈໝອຍ ອັນນີ້ບໍ່ຖືກ ຖືວ່າຂໍໂທດຫຼາຍໆທີ່ຕອນນັ້ນສະຕິແຕກອີ່ຫຼີ. ຕ້ອງຂໍໂທດນີ້ຕ້ອງນົບເນາະ ເນາະ ການທີ່ວ່ານົບນີ້ມັນຈະລົບລ້າງບໍ່ ມັນກໍບໍ່ໄດ້ລົບລ້າງ ແຕ່ວ່າເຮົາຂໍໂທດຈາກໃຈເນາະ. ການທີ່ວ່ານົບມືນີ້ນະ ຜິດກໍຄືຜິດ ຖືກກໍຄືຖືກ 10 ນິ້ວພະນົມມືນີ້ມັນມີສິ່ງສັກສິດພີ່ນ້ອງເນາະ. ຜິດຄືວ່າຜິດ ໂທດຄືວ່າໂທດ. ອີກຢ່າງນ້ອງກະຜິດພາດແທ້ເນາະ ບໍ່ລອບຄອບແທ້. ອາຍຸພຽງ 19 ປີ ຈະໄປໃຊ້ອາລົມ ໃຊ້ຄອກໃຊ້ຄລິບ ໄປເວົ້າໄປດ່າຫຼາຍ ມັນກໍບໍ່ໄດ້. ເຂົາເຈົ້າຈະເອີ້ນວ່າແກ້ແດດເນາະ ເນາະ ຄວາມໝາຍແກ້ແດດນີ້ເວົ້າບໍ່ໄດ້ເນາະ ເວົ້າຢາກເຫຼື້ອມນະອາ. ເພິ່ນກໍເວົ້າ ເພາະເພິ່ນ ອ້າຍໂຈເຊັບເພິ່ນກໍເວົ້າຖືກແລ້ວ ເພິ່ນຕັ້ງຄຳຖາມເພື່ອຄວາມໂປ່ງໃສ ເພິ່ນກໍແຄ່ຖາມ. ໂດຍ ແມ່ນເດ້ເນາະ. ແມ່ນ. ອ້າຍບໍ່ໄດ້ເຂົ້າຂ້າງນ້ອງ ແລ້ວກໍບໍ່ໄດ້ເຂົ້າຂ້າງອ້າຍໂຈເຊັບ ແຕ່ອ້າຍໂຈເຊັບເວົ້າວ່າ ຢາກເພື່ອຄວາມໂປ່ງໃສໃຫ້ແກ່ພີ່ນ້ອງໄດ້ຮັບຮູ້ນຳກັນວ່າ ຄົນທີ່ບໍລິຈາກໄປ ເຂົາກໍຢາກຮູ້ວ່າເງິນນີ້ເອົາໄປໃສເຮັດແນວໃດແທ້. ແຕ່ນ້ອງກໍໄດ້ໃຈໄປທາງປະເທດແລ້ວ. ແມ່ນ. ນ້ອງໄປຊ່ວຍແທ້ ເຮັດແທ້ ຂັບລົດເນາະ ທັງໂຕນ້ອຍໆ ໄປຂັບລົດແດ່ ລົດຄອກລົດຄາ ນອນລອກນອນຫຼັບ. ອັນດີເຮົາຫັ້ນເອົາໄວ້ໃຫ້ເຂົາເຈົ້າພິຈາລະນາເອງ ເຮົາຈະບໍ່ເອົາຜົນງານມາອ້ວງມາອາດກັນເນາະ ມາຢາກໃຫ້ເຂົາເຈົ້າເບິ່ງວ່າ ໂອ້ ຜົນງານຂ້ອຍຈັ່ງຊັ້ນຈັ່ງຊີ້ ບໍ່ເຮັດເນາະ. ນ້ຳຂຸ້ນເອົາໄວ້ໃນ ນ້ຳໃສເອົາໄວ້ນອກ ສ່ຳນັ້ນແຫຼະພີ່ນ້ອງເນາະ. ຄຳສຸພາສິດມື້ນີ້ເນາະ ເຮັດດີຕໍ່ໄປພີ່ນ້ອງເນາະ ຢ່າລືມຄວາມດີຂອງຕົນເນາະ. ຄັນວ່າຄິດວ່າຕົວເອງດີແທ້ ຕົວເອງຊັດເຈນແທ້ ຕົວເອງຊື່ສັດແທ້ ຈິງໃຈແທ້ ງັດອອກມາ ມາວັດກັນ ເອົາຄວາມດີມາເວົ້າກັນເນາະ. ເລື່ອງເຮັດຊົ່ວມັນກໍງ່າຍ ເລື່ອງເຮັດດີມັນກໍເຮັດດີ ໃຜກໍເຮັດໄດ້ພີ່ນ້ອງ ມີແຕ່ວ່າມັນຊິເຮັດດີອອກມາຄຸນນະພາບແນວໃດ. ສຳລັບມື້ນີ້ອາມິງກໍບໍ່ໄດ້ມີສານມາຕັດສິນອີ່ຫຍັງວ່າຈະຖືກຕ້ອງທຸກສິ່ງທຸກຢ່າງ ພຽງແຄ່ສິ່ງອາມິງເຫັນວ່າມັນຖືກຕ້ອງ ວ່າມັນບໍ່ຖືກເນາະ ອາມິງກໍໄດ້ເວົ້າໃຫ້ຄວາມຈິງໃຈສູ່ FC ຟັງວ່າເລື່ອງກົກປາຍສາເຫດຈັ່ງຊີ້. ສ່ວນເງິນເຫຼືອໂຕ 28,851,000 ນີ້ ມີແຕ່ວ່ານ້ອງເອົາໄປມອບນີ້ ແລ້ວນີ້ເປັນບົດຮຽນຄັ້ງໃໝ່ໃຫ້ນ້ອງ ບໍ່ຕ້ອງເປີດຮັບບໍລິຈາກ. ຄັນວ່າຢາກຊ່ວຍເຫຼືອ ຊ່ວຍໄດ້ສ່ຳແຮງສ່ຳບ່າຕົວເອງເນາະ. ບໍ່ແມ່ນວ່າອັນໃດກໍຊິແບກ ໂອ້ຍ ອັນນີ້ແບກກໍໄດ້ເວີຍ ແບກນີ້ຄວາມໜັກເນາະ ເນາະ. ບໍ່ມີຜູ້ໃດແບກໄດ້ລ້ອນດອກ ໂຕນ້ອຍໆ 19 ປີ ເຮັດສ່ຳທີ່ຕົວເອງໄຫວ ເຂົ້າໃຈເນາະ. ມື້ນີ້ອ້າຍນັບວ່າໃຫ້ຄຳເວົ້າຄຳວ່າໃຫ້ຊັດເຈນໃຫ້ກັບນ້ອງເນາະ. ຜິດຄືຜິດ ຖືກຄືຖືກ ສັງຄົມກໍແຄ່ຕ້ອງການແຄ່ນີ້ເນາະ. ເຂົາບໍ່ໄດ້ຕ້ອງການອີກວ່າ ໂອ້ຍ ຈະໄປເທື່ອໄປເລື້ອຍໆ ເອັຟຊີເຫັນບໍ່ ຂ້ອຍເຮັດດີນະ ບໍ່ໄດ້ຫຼັບບໍ່ໄດ້ນອນນະ ອັນນີ້ບໍ່ໄດ້ ມັນບໍ່ແມ່ນຄວາມດີໃຫ້ເຂົາເບິ່ງຊະເນາະ. ເນາະ ມີແຕ່ຄວາມຊົ່ວເຮົານີ້ເນາະ ອັນວ່າບໍ່ດີກໍວ່າບໍ່ດີ ນີ້ ອັນໃດທີ່ວ່າອັນບໍ່ດີເນາະ ໄດ້ຈົດ ໄດ້ແຍກອອກມາເນາະ ເປີດບັນຊີສ່ວນໂຕຜິດ ບໍ່ໄດ້ແຍກບັນຊີສ່ວນໂຕຜິດ ເງິນທຸກບາດທຸກກີບບໍ່ລະອຽດ ບໍ່ໄດ້ເຮັດບັນຊີຜິດ ນີ້ ມີແຕ່ອັນຜິດ. ແມ່ນ ຜິດກໍພຽງແຄ່ຍອມຮັບ ຂໍໂທດ ປັບປຸງ ປ່ຽນແປງ ແກ້ໄຂ ສ່ຳນີ້ຄົນເຮົາ. ໂດຍ ເນາະ ມັນບໍ່ໄດ້ມີແຕ່ມາຂໍແກ້ໂຕນີ້ ເງິນນີ້ຂ້ອຍບໍ່ໄດ້ເອົາໄປນັ້ນ ບໍ່ເອົາໄປນີ້ ນ້ອງຮູ້ຊັ້ນບໍ່ ນ້ອງເອົາໄປຈ່າຍຫຍັງແດ່ ອ້າຍຖາມນ້ອງເນາະ ຊື້ເຂົ້າມັນກໍຕ້ອງໄດ້ຈົດ ຊື້ນ້ຳນ້ອງກໍຕ້ອງໄດ້ຈົດ ຊື້ບິກນ້ອງກໍຕ້ອງໄດ້ຈົດ ຊື້ນ້ຳໃຫ້ຕຳຫຼວດ ໃຫ້ທະຫານ ໃຫ້ອີ່ຫຍັງ ນ້ອງກໍຕ້ອງໄດ້ຈົດຄືກັນ. ສະນັ້ນແລ້ວມັນບໍ່ລະອຽດໄດ້ ພຽງແຕ່ອ້າຍຮູ້ວ່ານ້ອງນີ້ມີເງິນຢູ່ໃນຖົງ ມີແຕ່ພຽງວ່ານ້ອງຢາກໄປຊ່ວຍ ເງິນຊ່ວຍໝົດມື້ໃດກໍຄືວ່າ ເອົາ ກູບໍ່ໄປລະ ອັນນີ້ແຫຼະນ້ອງສິ່ງສຳຄັນເນາະ. ເອົາ ສຸດທ້າຍນີ້ເອົາສ່ຳນັ້ນແຫຼະພີ່ນ້ອງ ເວົ້າຫຼາຍມັນກໍຈະເປືອງເວລາການເຮັດການຫາ ພາກັນເຮັດຫາກິນເນາະ ເຂົ້າຄົນລະພາ ຫາເງິນຄົນລະຖົງພີ່ນ້ອງ ແນວໃດຄອບຄົວເຮົາຊິມີຄວາມສຸກ ເຮັດເອົາ ມື້ໃດທີ່ວ່າປະສົບຜົນສຳເລັດ ມີເງິນຫຼາຍໆ ເປັນມະຫາເສດຖີແລ້ວ ຈຶ່ງໄປຊ່ວຍຜູ້ນັ້ນຜູ້ນີ້ ອັນນີ້ຄືສິ່ງສຳຄັນພີ່ນ້ອງເນາະ. ຂໍຝາກໃຫ້ທຸກຄົນ ແລ້ວຈະພິຈາລະນາກ່ຽວກັບນ້ອງນອມເນາະ ໃຜຢາກເວົ້າແນວໃດ ຢາກຕັດສິນແນວໃດ ຄອມເມັນກັນຕໍ່ໄດ້ ແມ່ນ ແຕ່ວ່າຢ່າເກີນເລີຍເນາະ ບໍ່ຢາກຈະຟ້ອງ ບໍ່ຢາກຈະຮ້ອງໃຜ ເມື່ອຍ ຂີ້ຄ້ານ ແຮງຊິຕົດຊຸມື້ໜຶ່ງກໍຍັງບໍ່ມີພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ສຸດທ້າຍນີ້ ອາມິງກັບເຈ້ນ້ອມກໍຈະຂໍຈົບໄລຟ໌ສົດພຽງເທົ່ານີ້ ແລ້ວກໍຂໍໃຫ້ນ້ອງນອມເປັນຄົນດີຕໍ່ໄປເນາະ ສັງຄົມຈະໃຫ້ ຍອມຮັບ ແລະ ປັບປຸງ ຍອມຮັບ ປັບປຸງ ປ່ຽນແປງ ສ່ຳນີ້ນ້ອງ ບໍ່ໄດ້ມີອີ່ຫຍັງຫຼາກຫຼາຍ ບໍ່ຕ້ອງອອກມາແກ້ໂຕເນາະ. ອ້າຍກໍຈະເປັນຄົນໜຶ່ງທີ່ວ່າບໍ່ມັກມາແກ້ໂຕ ຜິດກໍຄືຜິດ ຖືກກໍຄືຖືກ ພຽງແຕ່ສ່ຳນີ້ ເຮັດໃຫ້ສັງຄົມເຮົາໄດ້ຮັບຮູ້ແລ້ວວ່າຄວາມຈິງໃຈນ້ອງຢູ່ບ່ອນໃດເນາະ. ເຮັດດີພັນຄັ້ງ ເຮັດຊົ່ວຄັ້ງດຽວ ຄວາມຊົ່ວຄັ້ງດຽວມັນກໍໄປລົບຄວາມດີພັນຄັ້ງຄືກັນ. ເລີ່ມໃໝ່ ເຮັດໃໝ່ເນາະ ເຮົາເຮັດໄດ້ສະເໝີຢູ່ໃນອອນລາຍເນາະ. ຮັກແພງເອັຟຊີເບິດທຸກໆຄົນ ອາມິງຂໍຂອບອົກຂອບໃຈທີ່ວ່າເຂົ້າມາຮອດ 2-3 ໝື່ນ ຈະແມ່ນເບິ່ງແທ້ໆເນາະ ເບິ່ງເລື່ອງຜູ້ອື່ນນີ້ນະ ເບິ່ງ ບັດນີ້ເລື່ອງຕົວເອງຫັ້ນ ໂອ້ຍ ພາກັນເອົາບໍ່ລອດແທ້ບໍ່ເນາະ ເນາະ. ເອົາ ສຸດທ້າຍນີ້ ອາມິງກັບເຈ້ນ້ອມກໍຈະໄດ້ຂໍປິດຂ່າວຈົບພຽງເທົ່ານີ້ເລີຍພີ່ນ້ອງເນາະ. ນ້ອງມີຫຍັງຢາກເວົ້າຈາກໃຈແດ່ ແລ້ວກໍຂໍໂທດອ້າຍໂຈເຊບອີກວັນໜຶ່ງ ແລ້ວກໍຂໍໂທດສັງຄົມ. ໂດຍ ແລ້ວກໍອ້າຍໄດ້ຍິນຂ່າວວ່ານ້ອງໄປດ່າເອັຟຊີຂອງອ້າຍໂຈເຊບບໍ່? ບໍ່ ບໍ່ໄດ້ດ່າ. ຄຳວ່າດ່າແລ້ວວ່າດ່າໂລດເນາະ. ບໍ່ ນ້ອງບໍ່ໄດ້ດ່າເອັຟຊີ ແຕ່ວ່ານ້ອງໄດ້ໄປເວົ້າເນາະ. ແລ້ວອ້າຍຍັງເຫັນອີກຄອມເມັນໜຶ່ງ ເຂົາຖາມວ່າແມ່ນມຶງ ຫຼືວ່າແມ່ນອັນ ຂໍອະນຸຍາດເດີເຈົ້າເທົ່າໃດເນາະ. ເຈ້ນ້ອມຫາອາຍຸ 19 ປີພີ່ນ້ອງ ແຕ່ວ່າເຈ້ນ້ອມໄດ້ເວົ້າຜິດພາດຫຍັງ ຂໍໂທດຂໍອະໄພຫຼາຍເດີພີ່ນ້ອງເດີເນາະ. ຂໍໂທດຫຼາຍໆ ນ້ອງ ນ້ອງຜິດກໍຄືວ່າຜິດ. ແມ່ນ ເນາະ. ກ່ອນອື່ນໝົດກໍຕ້ອງຂໍໂທດເອັຟຊີຫຼາຍໆ ທີ່ເຈ້ນ້ອມຂາດສະຕິ ແລະ ຕ້ອງຂໍໂທດອ້າຍອັນນ່າໂຈເຊບ ທີ່ຂ້ອຍໄປດ່າລາວ. ເພາະວ່າຕອນນັ້ນກໍຂາດສະຕິ ແລ້ວກໍມຶນແດ່ ຂາດສະຕິຫຼາຍໆ ຂາດສະຕິແຮງ ຕອນນັ້ນຄິດບໍ່ໄດ້ເລີຍ ກໍເລີຍດ່າລາວແບບນັ້ນໄປ. ຕ້ອງຂໍໂທດຫຼາຍໆ ຂໍໂທດຈາກໃຈ. ຄຳຂໍໂທດຂອງເຈ້ນ້ອມນີ້ອາດຈະບໍ່ລົບລ້າງ ຄວາມຜິດພາດໃນຄັ້ງນີ້. ແມ່ນ ອາດຈະບໍ່ລົບລ້າງຄວາມຜິດພາດທີ່ໄປດ່າຄັ້ງນີ້ ກະບໍ່ຮູ້ວ່າຊິເຮັດຈັ່ງໃດ ບໍ່ຮູ້ວ່າຊິເຮັດຈັ່ງໃດ ກະຂໍໂທດຫຼາຍໆ. ຕັ້ງສະຕິນ້ອງ ອັນນີ້ກໍຄືການທີ່ວ່າຕັ້ງສະຕິ ໃຈເຢັນໆ. ນ້ອງຫາກະອາຍຸ 19 ປີ ນ້ອງຍັງຊິເຈີອີ່ຫຍັງຫຼາຍໆຢ່າງເນາະ. ການທີ່ເຮົາໄປລົມນຳຄົນນີ້ມັນມີຫຼາຍໆເນາະ ຫຼາຍພໍ່ພັນແມ່ເນາະ ບໍ່ຕ້ອງເປັນຫຍັງເນາະ ມັນຈະມີຫຼາຍພໍ່ພັນແມ່ເນາະ ເພາະວ່າແນວຄິດທຸກຄົນມັນບໍ່ຄືກັນຢູ່ແລ້ວເນາະ ຄວາມມັກຄວາມຮັກມັນບໍ່ຄືກັນເນາະ. ອັນນີ້ຄືສິ່ງສຳຄັນ ຊິເວົ້າຫຍັງຫຼາຍ ຂະໜາດວ່າຄົນໃນຄອບຄົວກໍຍັງຜິດຖຽງກັນ ພໍ່ບໍ່ເຂົ້າໃຈແມ່ ແມ່ບໍ່ເຂົ້າໃຈພໍ່ເນາະ. ຂະໜາດອ້າຍເອື້ອຍເກີດຈາກຄູອັນນັ້ນນຳກັນແທ້ໆ ກໍຍັງຜິດກັນ ຍັງມີການເວົ້າ ບາງຄົນກໍຕັດອ້າຍຕັດພີ່ ບາງຄົນກໍຕັດພໍ່ຕັດແມ່ພີ່ນ້ອງ. ອັນນີ້ແລ້ວສະຫຼຸບແລ້ວມັນບໍ່ມີອີ່ຫຍັງຢັ້ງຢືນພີ່ນ້ອງເນາະ. ກໍຄືມື້ນີ້ກໍຄືການນ້ອມ ເຮົາດັງໄດ້ ເຮົາວູບໄດ້ເນາະ ເຮົາດັບໄດ້ ເຮົາດັບໄດ້ ເຮົາກັບມາມີໄດ້ເນາະ ເພາະວ່າທຸກສິ່ງທຸກຢ່າງມັນບໍ່ມີຫຍັງແນ່ນອນ. ບາງເທື່ອອ້າຍນັ່ງຢູ່ນີ້ ລົມຢູ່ນີ້ດີໆ ບາງເທື່ອມັນເປັນເມື່ອຍຫຼາຍ ເປັນຊ້ອຍເປັນໂຊ ປົວເພຍມາເສຍຊີວິດ ແມ່ນຫຍັງກໍມີ ທຸກສິ່ງທຸກຢ່າງແລ້ວ ມັນບໍ່ມີຫຍັງແນ່ນອນ. ຕອນເຮົາຫາຍໃຈໃຊ້ຄວາມດີໃຫ້ມັນໄປເນາະ. ແມ່ນ ເອົາ ກໍມີແຕ່ຊິສ່ຳນັ້ນແຫຼະພີ່ນ້ອງ ພາກັນແຍກຍ້າຍກັນເນາະ. ແລ້ວເລື່ອງສັງຄົມຊິຕັດສິນແນວໃດ ອາມິງກໍຈະເປັນໄລຟ໌ສົດ ແມ່ນ ຄັ້ງນີ້ເປັນຄັ້ງແລກ ແລ້ວກໍເທື່ອສຸດທ້າຍ ແລ້ວເຫຼືອນັ້ນໃຫ້ສັງຄົມໄປພາກັນຕັດສິນຕໍ່. ແມ່ນ ຄັນວ່າຜູ້ໃດຍັງວ່າບໍ່ແລ້ວກໍເອົາຕາມສະບາຍ ແຕ່ວ່າເງິນຢູ່ໃນບ່ວງທີ່ວ່າ 28 ລ້ານ 8 ແສນນີ້ ໃຫ້ເຈ້ນ້ອມເອົາໄປມອບ ແລ້ວກໍຖືວ່າ ແມ່ນ ແລ້ວແຕ່ເນາະ. ແລ້ວກໍຜູ້ໃດ ນ້ອມ ດຽວອ້າຍຂໍເວົ້າອີກໜ້ອຍໜຶ່ງ ແລ້ວຜູ້ໃດທີ່ວ່າຍັງຢາກເບິ່ງສະເຕດເມັນ ເຊີນເຂົ້າມາເບິ່ງເນາະ ຢູ່ຮ້ານຈິງໃຈມໍເຕີເຮົານີ້. ເອົາ ເຊີນເຂົ້າມາເບິ່ງ ຊິມອບໃຫ້ ຊິປະຢູ່ໜ້າໂຕະນີ້ແຫຼະ. ຄັນຢາກຮູ້ວ່າເຈ້ນ້ອມຈິງໃຈບໍ່ຈິງໃຈແທ້ ຄັນວ່າເຈ້ນ້ອມບໍ່ລອດແທ້ ເຈ້ນ້ອມກໍຊິບໍ່ເອົາສະເຕດເມັນມາຫຼາຍປານນີ້ດອກ ເອົາມາຫາສະເຕກຫຍັງນ້ອງຫຼາຍປານນີ້ເນາະ. ເອົາ ເນາະ ເອົາ ຕາມນັ້ນພີ່ນ້ອງ. ອົາສ່ຳນີ້ເລີຍນ້ອງ. ສ່ຳນີ້ ແມ່ນ. ນ້ອງບໍ່ມີຫຍັງເວົ້າແລ້ວບໍ່? ມີ ຍິນດີຍອມຮັບຄຳວິພາກວິຈານ ແລະ ພ້ອມປັບປຸງສະເໝີ. ແລະຕໍ່ໄປກໍຈະບໍ່ໃຫ້ມັນສັບສົນແບບນີ້ອີກ ຈະຮອບຄອບອີກ. ບໍ່ແມ່ນບໍ່ສັບສົນແລ້ວນະນ້ອງ ບໍ່ເປີດແລ້ວເດ້ ເປີດຮັບບັນຊີນີ້ບໍ່ເປີດແລ້ວ. ແມ່ນ ຈະບໍ່ເປີດຮັບບໍລິຈາກອີກ. ສ່ຳນັ້ນ. ແມ່ນ. ສ່ຳນັ້ນແຫຼະພີ່ນ້ອງ ຄວາມອຶດອັດໃຈ ເນາະ ບໍ່ຮູ້ວ່າຊິເວົ້າຈັ່ງໃດ. ຖືກເວົ້າຖືກວ່າຫຼາຍ ອາຍຸ 19 ປີ ບໍ່ໄດ້ມີປະສົບການໃນການເວົ້າການວ່າເນາະ ກໍບໍ່ຕ່າງຫຍັງຈາກເອົານັກມວຍ ເອົາທີມເຕະບານອ່ອນໆ ໄປເຕະກັບທີມເກັ່ງໆ ພີ່ນ້ອງ ເສຍກັນໝົດຕະຫຼອດຊາດເນາະ. ເອົາ ສ່ຳນັ້ນພີ່ນ້ອງ ສຳລັບມື້ນີ້ ອາມິງກັບເຈ້ນ້ອມຂໍກ່າວຄຳວ່າສະບາຍດີ ຂໍນ້ອມຮັບຄຳຜິດພາດຄັ້ງນີ້ໄປເປັນບົດຮ່ຳບົດຮຽນໃຫ້ແກ່ນ້ອງເນາະ ແລ້ວກະຝາກເຖິງໄວລຸ້ນຍິງສາວຜູ້ໃດທີ່ວ່າມີໄອເດຍແນວຄິດອີ່ຫຍັງທີ່ວ່າຜິດພາດຫັ້ນ ກະເອົາໄປປັບປຸງປ່ຽນແປງ. ຄົນເຮົາຈະຈະເລີນໄປໜ້າ ຈະພັດທະນາໄປໄດ້ ກໍມີແຕ່ພຽງສາມສີ່ຄຳພີ່ນ້ອງ ປັບປຸງປ່ຽນແປງເນາະ ຮຽນຮູ້ກັບອະດີດ ຢູ່ກັບປັດຈຸບັນ ຄືສິ່ງສຳຄັນພີ່ນ້ອງເນາະ. ຂໍຂອບໃຈພີ່ນ້ອງ ເອົາ ໂຊກດີພີ່ນ້ອງ. ຂອບໃຈຫຼາຍໆເດີ. ບາຍບາຍພີ່ນ້ອງ ສ່ຳນີ້ ເຫຼືອນັ້ນແລ້ວແຕ່ພວກທ່ານຈະຕັດສິນກັນເອງ. ຂອບໃຈພີ່ນ້ອງ.